ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າ. ຂໍນອບນ້ອມແດ່ຄຸນພະທຳອັນເປັນຄຳສັ່ງສອນທີ່ພະຜູ້ມີພະພາກຊົງຕັດໄວ້ດີແລ້ວ. ຂໍນ້ອມໄຫວ້ແດ່ພະສົງຜູ້ປະຕິບັດດີປະຕິບັດຊອບຕາມພະທຳວິໄນຂອງພະສຳມາສຳພຸດທະເຈົ້າ. ຂໍຄວາມຈະເລີນງອກງາມຄວາມຜາສຸກ ຈົ່ງເກີດມີແກ່ເຫຼົ່າພະສົງສາມະເນນ ຕະຫຼອດຮອດອຸປາສະກອຸປາສິກາທັງຫຼາຍ. ຕໍ່ໄປກໍຕັ້ງໃຈຟັງທຳກັນດ້ວຍຄວາມເຄົາລົບ, ບໍ່ນົບກໍໄດ້ເນາະ. ມື້ນີ້ຍາທ່ານຈະນຳເອົາສາທຸທຳຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ມາຊີ້ແຈງສະແດງສູ່ຟັງ, ເຊິ່ງມາໃນພະສູດທີ່ມີຊື່ວ່າ ນະຂະສີຂະສູດ ວ່າດ້ວຍຝຸ່ນຕິດປາຍເລັບ. ເລື່ອງມັນເປັນແນວໃດກໍຄ່ອຍຟັງເນາະ. ຂ້າພະເຈົ້າ ໝາຍເຖິງພະອານົນ ໄດ້ຮັບຟັງມາຢ່າງນີ້. ສະໄໝໜຶ່ງ ພະຜູ້ມີພະພາກປະທັບຢູ່ທີ່ພະເຊຕະວັນ ອາຮາມຂອງອະນາຖາບິນດິກະເສດຖີ ເຂດເມືອງສາວັດຖີ. ຄັ້ງນັ້ນ ພະຜູ້ມີພະພາກໃຊ້ປາຍເລັບ ປາຍພະນັກຂາ ໝາຍເຖິງວ່າເອົາປາຍເລັບຊ້ອນຝຸ່ນຂຶ້ນມາ, ເອົາປາຍເລັບຕັກຂີ້ຝຸ່ນ ຂີ້ດິນເລັກນ້ອຍ. ກໍລອງຄິດເບິ່ງວ່າຝຸ່ນຕິດປາຍເລັບມັນຊິຫຼາຍປານໃດເນາະ. ແມ່ນແຫຼະ. ແລ້ວຮັບສັ່ງຮຽກພິກຂຸທັງຫຼາຍມາຕັດວ່າ, ພິກຂຸທັງຫຼາຍ, ທ່ານທັງຫຼາຍຈັກເຂົ້າໃຈຄວາມຂໍ້ນັ້ນວ່າແນວໃດ? ຄືຝຸ່ນພຽງເລັກນ້ອຍທີ່ເຮົາໃຊ້ປາຍເລັບຊ້ອນຂຶ້ນມານີ້ກໍດີ, ແຜ່ນດິນໃຫຍ່ນີ້ກໍດີ, ອັນໃດຈະຫຼາຍກວ່າກັນ? ນີ້ ໝາຍວ່າພະພຸດທະເຈົ້າເອົາເລັບມືໄປຊ້ອນຂີ້ດິນຂຶ້ນມາ, ຕັກຂີ້ດິນຂຶ້ນມາໜ້ອຍໜຶ່ງ, ກໍເລີຍມາຖາມພິກຂຸທັງຫຼາຍວ່າ ລະຫວ່າງຂີ້ດິນຢູ່ໃນປາຍເລັບຂອງເຮົານີ້ ກັບແຜ່ນດິນໃຫຍ່ ອັນໃດຫຼາຍກວ່າກັນ? ພິກຂຸທັງຫຼາຍກໍກາບທູນວ່າ, ຂ້າແຕ່ພະອົງຜູ້ຈະເລີນ, ແຜ່ນດິນໃຫຍ່ນີ້ແຫຼະມີຫຼາຍກວ່າ. ສ່ວນຝຸ່ນທີ່ພະອົງຊົງໃຊ້ປາຍເລັບຊ້ອນຂຶ້ນມານີ້ ມີພຽງເລັກນ້ອຍເທົ່ານັ້ນນະ. ເມື່ອທຽບກັບແຜ່ນດິນໃຫຍ່ແລ້ວ, ຝຸ່ນທີ່ພະອົງໃຊ້ປາຍພະນັກຂາ ຫຼື ປາຍເລັບຊ້ອນຂຶ້ນມາ ມີພຽງເລັກນ້ອຍ, ບໍ່ເຖິງເສດ 1 ສ່ວນ 100, ບໍ່ເຖິງເສດ 1 ສ່ວນ 1000, ບໍ່ເຖິງເສດ 1 ສ່ວນ 100000. ພິກຂຸທັງຫຼາຍ ເພິ່ນວ່າ ອຸປະມານີ້ฉัນໃດ ອຸປະໄມກໍฉัນນັ້ນ. ຄວາມທຸກທີ່ໝົດໄປຂອງບຸກຄົນຜູ້ເປັນອະລິຍະສາວົກ ຜູ້ເຖິງພ້ອມດ້ວຍທິດຖິ ຜູ້ຮູ້ແຈ້ງນີ້ແຫຼະມີຫຼາຍກວ່າ. ນັ້ນ ໝາຍຄວາມວ່າ ຜູ້ໃດໄດ້ບັນລຸທຳເປັນພະອະລິຍະເຈົ້າ, ເຂົາວ່າຜູ້ເຖິງພ້ອມດ້ວຍທິດຖິ ໝາຍເຖິງພະໂສດາບັນນະ, ເປັນອະລິຍະບຸກຄົນຂັ້ນທຳອິດ ຂັ້ນທີໜຶ່ງ. ເພິ່ນກໍເລີຍວ່າ ຄວາມທຸກທີ່ໝົດໄປນະ ຂອງບຸກຄົນຜູ້ໄດ້ບັນລຸທຳເປັນອະລິຍະສາວົກນີ້ ນີ້ແຫຼະມີຫຼາຍກວ່າ. ໝາຍຄວາມວ່າຄວາມທຸກທີ່ໝົດໄປນັ້ນມີຫຼາຍກວ່າ. ສ່ວນຄວາມທຸກທີ່ເຫຼືອມີປະມານເລັກນ້ອຍ. ໝາຍຄວາມວ່າຄວາມທຸກທີ່ເຫຼືອກໍສ່ຳດິນໃນເລັບມືຂອງພະພຸດທະເຈົ້າ. ແຕ່ຄວາມທຸກທີ່ໝົດໄປເໝືອນແຜ່ນດິນໃຫຍ່. ເຫັນບໍ່? ແຕ່ຄວາມທຸກທີ່ເຫຼືອຢູ່ນະ ສ່ຳກັບດິນໃນເລັບຂອງພະພຸດທະເຈົ້າ. ບັດນີ້ສ່ວນຄວາມທຸກທີ່ເຫຼືອມີປະມານໜ້ອຍ ເມື່ອທຽບກັບຄວາມທຸກທີ່ໝົດສິ້ນໄປ ເຊິ່ງມີໃນກ່ອນ. ຄວາມທຸກທີ່ໄດ້ຮັບຫຼວງຫຼາຍໃນເຈັດອັດຕະພາບມີປະມານໜ້ອຍ, ບໍ່ເຖິງເສດ 1 ສ່ວນ 100, ບໍ່ເຖິງເສດ 1 ສ່ວນພັນ, ບໍ່ເຖິງເສດ 1 ສ່ວນແສນ. ການຕັດສະຮູ້ທຳມີປະໂຫຍດຍິ່ງໃຫຍ່ຢ່າງນີ້, ການໄດ້ທຳມະຈັກຂຸມີປະໂຫຍດຍິ່ງໃຫຍ່ຢ່າງນີ້. ໝາຍຄວາມວ່າຄວາມທຸກທີ່ຈະໄດ້ຮັບໃນເຈັດອັດຕະພາບ, ເພາະວ່າພະໂສດາບັນນີ້ ຢ່າງເຫິງທີ່ສຸດ ທີ່ຍັງຈະຕ້ອງກັບມາວຽນວ່າຍຕາຍເກີດໃນວັດຕະສົງສານ ພຽງຕັ້ງແຕ່ເຈັດຊາດເທົ່ານັ້ນ ລະຫວ່າງພູມມະນຸດ ແລະ ເທວະດາ ຈະບໍ່ຕົກອະບາຍອີກເລີຍໃນເຈັດຊາດ. ຈັ່ງຊັ້ນ ຄວາມທຸກທີ່ເພິ່ນເຫຼືອຢູ່ໃນເຈັດຊາດນີ້ ຄືຍັງເຫຼືອໜ້ອຍ. ເພິ່ນປຽບເໝືອນດິນໃນເລັບຂອງພະສຳມາສຳພຸດທະເຈົ້າ ໃນປາຍເລັບ. ຄວາມທຸກທີ່ໝົດໄປເໝືອນດິນໃນແຜ່ນດິນ, ແຜ່ນດິນໃຫຍ່, ເຫັນບໍ່? ນັ້ນ ຄວາມທຸກຂອງເພິ່ນເຫຼືອໜ້ອຍ ເຫຼືອບໍ່ຫຼາຍ ນັ້ນ ຈຶ່ງທຽບບໍ່ໄດ້ເລີຍນະ. ເປັນແນວນັ້ນ ນີ້ ຜູ້ໃດໄດ້ດວງຕາເຫັນທຳເປັນໂສດາບັນ. ເພາະທີ່ພິເສດທີ່ສຸດນີ້ຄືປິດປະຕູອະບາຍໄດ້ແລ້ວ. ຄວາມເປັນສັດນະລົກ, ເປັນສັດເດຍລະສານ, ເປັນເປດອະສຸລະກາຍ ອັດແລ້ວ, ບໍ່ໄດ້ໄປເກີດອີກແລ້ວພວກນີ້ ແລະ ທຳວັດຕະສົງສານໃຫ້ສັ້ນເຂົ້າ. ແທນທີ່ຊິໄປວຽນວ່າຍຕາຍເກີດໃນວັດຕະສົງສານ ນັບຊາດບໍ່ຖ້ວນ, ແຕ່ວ່າອັນນີ້ນັບໄດ້ແລ້ວ. ປະເພດທີໜຶ່ງ ກັບມາອີກ ເກີດອີກຄັ້ງດຽວ ເອີ້ນວ່າເອກະພີຊີ. ປະເພດທີສອງ ໂກລັງໂກລະ ກັບມາອີກສາມຊາດ. ປະເພດທີສາມ ສັດຕະຄະຕຸປະລະມະ ມາເກີດອີກເຈັດຊາດ. ນີ້ເຫັນບໍ່? ສຸດເທົ່ານັ້ນ. ນີ້ມັນນັບຊາດໄດ້ແລ້ວ. ແທນທີ່ຊິລອຍວຽນເກີດໃນວັດຕະສົງສານ ນັບຊາດບໍ່ຖ້ວນ. ກໍສະແດງ ຄັນປຸຖຸຊົນຍັງນັບຊາດບໍ່ໄດ້ ກໍສະແດງວ່າມັນຈະທຸກເໝືອນແຜ່ນດິນໃຫຍ່. ຄວາມສຸກຄັນທຽບຂອງປຸຖຸຊົນກໍພຽງສ່ຳປາຍເລັບ, ສ່ຳຂີ້ດິນໃນປາຍເລັບ, ແຕ່ຄວາມທຸກນະເໝືອນກັບແຜ່ນດິນໃຫຍ່, ເພາະມັນຈະຕ້ອງວຽນວ່າຍສ້າງພົບສ້າງຊາດ. ຍັງຕົກນະລົກ, ຍັງເປັນໄດ້ທຸກຢ່າງ, ສັດເດຍລະສານ, ອະສຸລະກາຍ, ແລະກໍຍາວນານຈົນນັບປະມານບໍ່ໄດ້, ເອີ້ນວ່າອະສົງໄຂ. ນັ້ນ ແຕ່ພະຜູ້ເຖິງພ້ອມດ້ວຍທິດຖິ ຄືພະໂສດາບັນ ນັບຊາດໄດ້ແລ້ວ. ໜຶ່ງຊາດ ປະເພດທີໜຶ່ງ ອິນຊີແກ່ກ້າ ກັບມາອີກຄັ້ງດຽວ. ປະເພດທີສອງ ຢ່າງກາງ ຄືສາມຊາດ. ປະເພດທີສາມ ອິນຊີຍັງອ່ອນ ເກີດອີກເຈັດຊາດເທົ່ານັ້ນ. ໃນລະຫວ່າງໜຶ່ງຊາດ, ສາມຊາດ, ເຈັດຊາດນີ້ ບໍ່ຕົກອະບາຍອີກເລີຍ ແລະກໍຈະເລື່ອນຊັ້ນຂຶ້ນໄປເຖິງຄວາມເປັນພະອະລະຫັນ ເຖິງນິບພານຢ່າງແນ່ນອນ. ພວກນີ້ຈຶ່ງບໍ່ຕົກຕ່ຳເປັນທຳມະດາ, ບໍ່ຖອຍຫຼັງ, ພວກນີ້ມີແຕ່ຈະກ້າວຂຶ້ນໄປເລື້ອຍໆ. ນີ້ຟັງອີກຂໍ້ທີສອງເນາະ ໝວດສູດທີສອງວ່າ ໂປກຂະລະນີສູດ ວ່າດ້ວຍສະໂບກຂະລະນີ. ພະຜູ້ມີພະພາກຊົງປະທັບຢູ່ວັດພະເຊຕະວັນຄືເກົ່າເນາະ ເຊິ່ງເປັນອາຮາມຂອງນາຍອະນາຖະບິນທິກະເສດຖີ ໃນເມືອງສາວັດຖີ. ນະ ທີ່ນັ້ນພະຜູ້ມີພະພາກຊົງຮຽກພິກຂຸມາແລ້ວ ຕລັດວ່າ ພິກຂຸທັງຫຼາຍ, ປຽບເໝືອນສະໂບກຂະລະນີ 50 ໂຍດ, ກວ້າງ 50 ໂຍດ, ເລິກ 50 ໂຍດ, ມີນ້ຳເຕັມສະເໝີຂອບ. ນີ້ໆ ເບິ່ງດູ ສະໂບກຂະລະນີຍາວ 50 ໂຍດ, ໂຍດໜຶ່ງ 16 ຫຼັກ 16 ກິໂລ ຄວາມຍາວ ຄວາມໄກ 50 ໂຍດເທົ່າໃດ? ຫ້າ ຄູນເບິ່ງນະ ກວ້າງກໍ 50 ໝາຍຄວາມວ່າ 50 ເລິກລົງໄປອີກ ເລິກໃນພື້ນດິນນີ້ກໍ 50 ໂຍດ ນັ້ນ. ແລ້ວກະກວ້າງຍາວສະເໝີກັນ 50 ໂຍດມົນທົນ ມີນ້ຳເຕັມສະເໝີຂອບ ກາກົ້ມດື່ມກິນໄດ້. ເຕັມຄັກຂະໜາດໃດ? ສ່ຳກາ ອັນຂອບປາກໜອງນັ້ນ ສ່ຳກາກົ້ມກິນໄດ້ເລີຍ. ສະແດງວ່າກາມາງອຍປັບນີ້ກົ້ມກິນໄດ້ເລີຍນະ ໝາຍຄວາມວ່ານ້ຳເຕັມຄັກນະ. ບຸລຸດ ບາດນີ້ ມີພໍ່ອອກຜູ້ໜຶ່ງ ເພິ່ງໃຊ້ປາຍຫຍ້າຄາວິດນ້ຳ ເອົາປາຍຫຍ້າຄາມາຈຸ່ມວິດອອກຊີ້ນະ ວິດນ້ຳຂຶ້ນຈາກສະໂບກຂະລະນີ. ທ່ານທັງຫຼາຍຈະເຂົ້າໃຈຄວາມຂໍ້ນັ້ນວ່າແນວໃດ? ຄືນ້ຳທີ່ບຸລຸດໃຊ້ປາຍຫຍ້າຄາວິດຂຶ້ນກໍດີ, ນ້ຳໃນສະໂບກຂະລະນີ ຢ່າງໃດຈະຫຼາຍກວ່າກັນ? ປາຍຫຍ້າຄານ້ອຍໆແຫຼມໆ ແລ້ວກະມີພໍ່ອອກຜູ້ໜຶ່ງໄປຈຸ່ມແລ້ວກະຊິດຂຶ້ນ ຈຸ່ມແລ້ວກະຊິດ. ແລ້ວພະພຸດທະເຈົ້າທຽບວ່າ ນ້ຳທີ່ຕິດປາຍຫຍ້າຄາຊິດໄປຫັ້ນ ກັບນ້ຳໃນສະໂບກຂະລະນີຫັ້ນນະ ອັນໃດຊິຫຼາຍກວ່າກັນ? ແນ່ເນາະ. ພິກຂຸທັງຫຼາຍກໍກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ, ນ້ຳໃນສະໂບກຂະລະນີນັ້ນແຫຼະມີຫຼາຍກວ່າຂ້ານ້ອຍ. ສ່ວນນ້ຳທີ່ບຸລຸດໃຊ້ປາຍຫຍ້າຄາວິດນີ້ ວິດຂຶ້ນນັ້ນມີປະມານໜ້ອຍ ເມື່ອທຽບກັບນ້ຳໃນສະໂບກຂະລະນີ. ນ້ຳທີ່ບຸລຸດໃຊ້ປາຍຫຍ້າຄາວິດຂຶ້ນ ບໍ່ເຖິງເສດ 1 ສ່ວນ 100, ບໍ່ເຖິງເສດ 1 ສ່ວນ 1000, ບໍ່ເຖິງເສດ 1 ສ່ວນແສນ. ນັ້ນ ພິກຂຸທັງຫຼາຍ, ອຸປະມານີ້ສັນໃດ ອຸປະໄມນັ້ນກໍສັນນັ້ນ. ຄວາມທຸກທີ່ໝົດໄປ ສິ້ນໄປຂອງບຸລຸດບຸກຄົນຜູ້ເປັນອະລິຍະສາວົກ ຜູ້ເຖິງພ້ອມດ້ວຍທິດຖິ ຜູ້ຮູ້ແຈ້ງນີ້ແຫຼະມີຫຼາຍກວ່າ. ສ່ວນຄວາມທຸກທີ່ເຫຼືອມີປະມານໜ້ອຍ ນະ ເມື່ອທຽບກັບກອງທຸກທີ່ໝົດໄປ ສິ້ນໄປ ເຊິ່ງມີໃນການກ່ອນ. ຄວາມທຸກທີ່ໄດ້ຮັບຫຼວງຫຼາຍໃນເຈັດອັດຕະພາບນີ້ມີໜ້ອຍ, ບໍ່ເຖິງເສດ 1 ສ່ວນ 100, ບໍ່ເຖິງເສດ 1 ສ່ວນ 1000, ບໍ່ເຖິງເສດ 1 ສ່ວນແສນ. ການຕັດສະຮູ້ທຳມີປະໂຫຍດຍິ່ງໃຫຍ່ຢ່າງນີ້, ການໄດ້ທຳຈັກຂຸມີປະໂຫຍດຍິ່ງໃຫຍ່ຢ່າງນີ້. ນີ້ ຜູ້ເປັນພະໂສດາບັນເອີ້ນຢ່າງໜຶ່ງວ່າຜູ້ໄດ້ທຳມະຈັກຂຸ ໄດ້ດວງຕາເຫັນທຳເດ້. ຜູ້ເຖິງກະແສເອີ້ນໂສດາບັນ. ໂປ ປຸກຄະລະນີສູດທີສອງຈົບນະ. ໂອ້ຍ ຫຼາຍສູດ ພະພຸດທະເຈົ້າອຸປະມາຄ້າຍໆກັນ ຄ້າຍໆກັນເນາະ. ຈັ່ງຊັ້ນເຮົາຈຶ່ງເຫັນໄດ້ວ່າ ຜູ້ໄດ້ບັນລຸທຳ ໄດ້ດວງຕາເຫັນທຳ ເຖິງຄວາມເປັນພະໂສດາບັນນັ້ນ ຄວາມທຸກຂອງເພິ່ນເຫຼືອໜ້ອຍ. ພະພຸດທະເຈົ້າສະແດງທຳກະຄັກເນາະ, ອັນໃດເປັນສິ່ງໃກ້ຕົວ ເພິ່ນຊິເອົາມາຍົກຕົວຢ່າງໃຫ້ເບິ່ງ ເພິ່ນກະເອົາມາອຸປະມາອຸປະໄມ. ເພິ່ນກະເອົາເລັບເພິ່ນນັ້ນຊ້ອນຕັກຂີ້ດິນຂຶ້ນມາ ເອົາມາປຽບທຽບຄວາມທຸກຂອງພະອະລິຍະເຈົ້າທີ່ໝົດໄປ ທຽບບໍ່ໄດ້ ເໝືອນແຜ່ນດິນໃຫຍ່, ແຕ່ຄວາມທຸກທີ່ຍັງເຫຼືອນັ້ນ ມີພຽງເລັກນ້ອຍ ປຽບເໝືອນຂີ້ຝຸ່ນຕິດເລັບມືນະ. ປະເພດທີສອງນີ້ ບຸລຸດຜູ້ໜຶ່ງເອົາຫຍ້າຄາມາຫວິດນ້ຳສະໂບກຄະລະນີທີ່ເລິກ 50 ໂຍດ ກວ້າງ 50 ໂຍດມົນທົນ. 50 ມາລອງຄູນເບິ່ງ ກັບ 16 ແມ່ນເທົ່າໃດ? ຮະ? ຫ້າຫົກ 30 ຫ້າໜຶ່ງຫ້າ ຫ້າໃສ່ສາມເປັນແປດ ແປດເທົ່າໃດລະບາດ? ຫຶ? 8000 8000 ກິໂລ ແມ່ນບໍ່? ເພາະເພິ່ນທຽບກັບຫຼັກກິໂລປະມານ 16 ຫຼັກ. 50 ບາດນີ້ ຫ້າຫົກກະ 30 ຫ້າໜຶ່ງຫ້າ ສາມເປັນແປດ. ຮະ? ບໍ່ແມ່ນ ມັນມີສູນໜຶ່ງອີກເດ້ ຫ້າຫົກ 30 ມັນກະ 8000 ແລ້ວວະ. 8000 ຫຼັກ ແມ່ນບໍ່? ຫ້າຫົກ 30 ມັນເດ້. ກະແມ່ນແຫຼະ ແຕ່ກີ້ກະ 1600 ແລ້ວເດ້. ຕື່ມອີກສູນໜຶ່ງກະເປັນ 8000 ກິໂລ. ນີ້ນັ້ນເດ້ ນັ້ນ ມັນເປັນແນວນັ້ນ. ຮະ? ແມ່ນບໍ່? 1600 ກະສອງສູນພໍແຮງ ແປດ ຫຶ? ອ້າວ ຫ້າຫົກກະ 30 ກະສູນໜຶ່ງອີກແຫຼະ ກະປະມານນີ້ ຈື່ສາມ ຫ້າໃສ່ສາມກະເປັນແປດ ຫ້າໜຶ່ງຫ້າ. ມັນ 600 ກະຢືນໂຕແລ້ວແມ່ນບໍ່? ສອງສູນ ຫ້າຫົກ 30 ມັນໄດ້ອີກສູນໜຶ່ງຫັ້ນ 50 ໂຍດ. ເອີຍ ບໍ່ແມ່ນ ລືມເລກສູນຕົວໜຶ່ງອີກແລ້ວ. ຄົງແມ່ນ 80000 ພຸ້ນບໍ່? ຮະ? ກິໂລໃດ? ກິໂລໃດ? 16 ກິໂລໃດ? 1600 16 ກິໂລບໍ? ໂອ້ 16 ເລີຍເນາະ 1600 ແມັດ ແມ່ນແຫຼະ 16 ກິໂລເນາະ. ແມ່ນແຫຼະ ກະ 16 ກິໂລເນາະ 800 ກິໂລ ຖືກຕ້ອງ. ຄັນຊັ້ນ ຄັນເປັນແມັດນັ້ນເນາະ ຈັ່ງແມ່ນເນາະ 16 ຫຼັກ. ຖືກແລ້ວ. ມັນ 8000 ບໍ່? 800 ເນາະ. ລືມໄປ ໄປໄລ່ 1600 ຖືກ 16 ກິໂລ. ເວົ້າເຖິງກິໂລ ບໍ່ແມ່ນແມັດເນາະ. ຄັນໝື່ນນະແມ່ນແມັດນະເນາະ ພັນ ມັນເປັນ 11600. ເອົາ ນັ້ນເບິ່ງດູ ເພິ່ນທຽບກັນປານນັ້ນ. ເພິ່ນທຽບກັນປານນັ້ນ. ບາດນີ້ຜູ້ທີສອງນີ້ເອົາປາຍຫຍ້າຄາໄປຫວິດນ້ຳເທື່ອລະໜ້ອຍ ມາທຽບກັບນ້ຳທັງສະໂບກຄະລະນີທີ່ເຕັມປ່ຽມໄປດ້ວຍຄວາມເລິກ 50 ໂຍດ 800 ກິໂລເນາະ. 50 16 ແມ່ນແຫຼະ 800 800. ບາດນີ້ແຫຼະ 16 ຫຼັກ ບໍ່ແມ່ນພັນ ບໍ່ແມ່ນ 1600 ເດ້ແມ່ຍ່າ 16 ຫຼັກ. ຖືກແລ້ວ ຖືກແລ້ວ ເປັນ 800 ນັ້ນ ບາດນີ້ແຫຼະ ປາໂທ້ເນາະ ບໍ່ທຳມະດາ 800 ຫຼັກ ໄກກວ່າໄປວຽງຈັນອີກ ຮະ ໄປເລິກລົງໃນພື້ນດິນກໍ 800 ຫຼັກ ນ້ຳເຕັມນະ. ຄວາມທຸກຂອງເພິ່ນທີ່ໝົດໄປນະ ເໝືອນນ້ຳເຕັມໜອງ ໜອງເລິກປານນັ້ນ. ແຕ່ຄວາມທຸກຂອງເພິ່ນທີ່ເຫຼືອຢູ່ ເໝືອນນ້ຳທີ່ບຸລຸດໃຊ້ປາຍຫຍ້າຄາຊິດໄປເທົ່ານັ້ນ. ນີ້ເຫັນບໍ່? ເດ້ ຄວາມທຸກທີ່ໝົດໄປນະ ເໝືອນນ້ຳທັງໜອງ ທຽບກັນບໍ່ໄດ້. ແຕ່ຄວາມທຸກທີ່ຄົງເຫຼືອນະ ເໝືອນນ້ຳທີ່ຊິດໄປ. ສະແດງວ່າເພິ່ນສຸກກວ່າ ທຸກໜ້ອຍ. ມະນຸດປຸຖຸຊົນເຮົານີ້ທຸກຫຼາຍ ສຸກໜ້ອຍ. ຄັນຊິທຽບສຸກກໍຄົງຊິສ່ຳກັບອັນໂຕຊິດນ້ຳຫັ້ນແຫຼະ ຄວາມສຸກຂອງປຸຖຸຊົນນະ ທຽບບໍ່ໄດ້ເລີຍ. 1 ສ່ວນຮ້ອຍ 1 ສ່ວນພັນ ເສດ 1 ສ່ວນແສນ ທຽບບໍ່ໄດ້ນະ. ມັນເປັນແນວນັ້ນ ເພາະວ່າເພິ່ນບໍ່ໄດ້ທ່ອງທ່ຽວໃນວັດຕະສົງສານຍືດຍາວອີກແລ້ວ ແລະກໍບໍ່ຕົກອະບາຍອີກດ້ວຍ ແລະທີ່ແນ່ນອນກໍຄືມັນໝັ້ນໃຈໄດ້. ເພິ່ນບັນລຸແລ້ວມັນໝັ້ນໃຈໄດ້ ບໍ່ຕົກອະບາຍ ເປັນຜູ້ບໍ່ເສື່ອມ ບໍ່ເສື່ອມນະ ບໍ່ຖອຍອີກແລ້ວ ບໍ່ຖອຍຫຼັງອີກແລ້ວ ພວກນີ້ບໍ່ຖອຍຫຼັງອີກແລ້ວ ຄືເອີ້ນບໍ່ກັບມາເປັນປຸຖຸຊົນອີກແລ້ວ. ນີ້ ຄັນລະສັງໂຍດສາມໄດ້ ສັກກາຍະທິດຖິ ຄວາມເຫັນວ່າຂັນຫ້າເປັນຕົວຕົນ ລະໄດ້ ເຫັນຂັນຫ້າ ຮູບ ເວທະນາ ສັນຍາ ສັງຂານ ວິນຍານ ຫຼືວ່າໂດຍຫຍໍ້ຄືຮູບ ນາມ ກາຍ ໃຈ ວ່າເປັນອະນັດຕາ ບໍ່ແມ່ນຕົວຕົນ ບໍ່ແມ່ນຂອງຕົນ. ອັນນີ້ຕ້ອງພະຍາຍາມສຶກສາໃຫ້ເຂົ້າໃຈແທ້ໆ ເຖິງຍັງບໍລິໂພກ ຍັງຍິນດີໃນກາມະຄຸນຢູ່ ເອີ້ນວ່າຍິນດີໃນຮູບ ສຽງ ກິ່ນ ລົດ ໂຜດທັບພະນະ ຫຼືເອີ້ນວ່າໃນຂັນຫ້າກໍປະກອບດ້ວຍຮູບ ນາມ ກາຍ ໃຈ ກໍຍັງຍິນດີຢູ່ ຍັງບໍລິໂພກ ຍັງເສບກາມຢູ່ ແຕ່ກໍຮູ້ແຈ້ງຕາມຄວາມເປັນຈິງວ່າ ມັນບໍ່ແມ່ນຕົວເຮົາ ມັນບໍ່ແມ່ນຂອງເຮົາ. ຄັນຍຶດໃຫ້ວ່າເປັນຂອງເຮົານັ້ນ ຕາມຫຼັກປະລະມັດຖະທຳແທ້ໆ ບໍ່ມີ ມີໂດຍສົມມຸດຊື່ໆ ຕ້ອງຮູ້ແທ້ໆ ອັນນີ້ນະເດີ. ເຖິງຍັງບໍລິໂພກ ຍັງໃຊ້ ຍັງສອຍ ບໍ່ວ່າຊິຂັນຫ້າຂອງເຮົາເອງ ກໍຄືໃນໂຕເຮົານີ້ແຫຼະ ຫຼືຂັນຫ້າຂອງຜູ້ອື່ນ ຊິເປັນບຸດພັນລະຍາ ຜົວເມຍ ລູກເຕົ້າ ແມ້ແຕ່ເຂົ້າຂອງເຄື່ອງໃຊ້ໄມ້ສອຍທັງຫຼາຍທັງປວງ ທີ່ເຮົາສົມມຸດວ່າເປັນຂອງເຮົານັ້ນ ໂດຍທີ່ແທ້ບໍ່ໄດ້ມີຄວາມໝາຍວ່າຕົວເຮົາຂອງເຮົາ. ຫາເບິ່ງໄດ້ແມ້ ໃນສິ່ງໃດຂອງເຮົາ ບໍ່ໄດ້ມີນະ. ພໍເຮົາເອົາມາແລ້ວ ເອົາມາໃຊ້ສອຍແລ້ວ ເຮົາກໍໄປຫຼົງຍຶດວ່າເປັນຂອງເຮົາ. ທີ່ຈິງມັນບໍ່ໄດ້ມີຄວາມໝາຍ. ຫາເບິ່ງກວ່າ ຢູ່ໃສເຮົາຂອງເຮົາ ຫາເບິດມື້ກໍບໍ່ເຫັນ ຈັກຢູ່ທີ່ໃດ. ຍົກມືຂຶ້ນມາ ໃນໃສມື ໃນໃສເຮົາ ຂອງເຮົາຢູ່ໃສ ບໍ່ມີນະ. ນັ້ນມັນຫຼົງສົມມຸດ ກໍນັ້ນລະ ຕ້ອງຮູ້ແຈ້ງຢ່າງນັ້ນ ລະຄວາມຍຶດຖືວ່າເປັນຕົວຕົນຂອງຕົນໃນຂັນຫ້າໄດ້. ນັ້ນຂໍ້ທີໜຶ່ງ ເອີ້ນວ່າລະສັກກາຍະທິດຖິ. ຈະກະດິກພິກແພງ ຈະປາດຈະຊອຍອອກມາເປັນສ່ວນໆໃດໆ ມັນກໍບໍ່ມີຄວາມໝາຍວ່າເປັນຕົວຕົນຂອງຕົນ. ມັນປະກອບເຂົ້າຈາກທາດຕາມທຳມະຊາດ ເກີດຂຶ້ນ ປ່ຽນແປງ ແຕກດັບ ເທົ່ານັ້ນເອງ. ນັ້ນ ມັນຕ້ອງຍົກຈິດໃຫ້ຢູ່ເໜືອຄວາມຍຶດໝັ້ນຖືໝັ້ນຢ່າງນັ້ນໄດ໋ ຈັ່ງຊິເຂົ້າສູ່ຄວາມເປັນພະອະລິຍະໄດ້. ກະແສມັນກໍຍັງມີຄວາມໝາຍວ່າຕົວເຮົາຂອງເຮົາຢູ່ຕະຫຼອດເວລາ. ອັນນີ້ ຄັນຫຼົງໃນນັ້ນມັນກໍຍຶດຖືໜຽວແໜ້ນແຫຼະ ມົວເມົາໜັກແຫຼະ. ຄັນບໍ່ໄດ້ດັ່ງໃຈກໍເສຍອົກເສຍໃຈ ຫຼືໄດ້ມາແລ້ວກໍຍຶດຕິດ ພໍແຕກຫັກເພພັງ ລົ້ມຫາຍຕາຍຈາກກໍທຸກ ຫັ້ນ ເຫັນບໍ່? ແຕ່ຄັນເຮົາເຂົ້າໃຈໂຕນີ້ຕາມຄວາມເປັນຈິງແລ້ວ ເຖິງມັນຈະສູນເສຍແຕກຫັກເພພັງ ພັດພາກຈາກກັນ ຄວາມທຸກເຂົາເຈົ້າກໍເຖິງມີຢູ່ກໍນ້ອຍນະ ເພາະມັນເຂົ້າຮູ້ຄວາມເປັນຈິງວ່າ ບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາ ຢູ່ຕະຫຼອດເວລາ. ນີ້ ມັນຕ້ອງເປັນຢ່າງນີ້ ມັນບໍ່ທ່ຽງ ມັນປ່ຽນແປງ ມັນແຕກດັບ ທຳມະດາ. ນີ້ ກໍເລີຍບໍ່ທຸກ ບໍ່ທຸກຫຼາຍຄືປຸຖຸຊົນນະ. ຂໍ້ສອງມາ ວິຈິກິດສາ ຄວາມລັງເລສົງໄສ. ນີ້ ສັງໂຍດຂໍ້ທີສອງນີ້ ບໍ່ສົງໄສໃນພະພຸດ ໃນພະທຳ ໃນພະສົງ ບໍ່ສົງໄສອີກແລ້ວ. ພະພຸດທະເຈົ້າມີຈິງບໍ່? ຕັດສະຮູ້ບັນລຸທຳຈິງບໍ່? ພະທຳຄຳສອນພະພຸດທະເຈົ້າ ປະຕິບັດແລ້ວຈະໄດ້ບັນລຸຮູ້ແຈ້ງ ຈະດັບທຸກໄດ້ແທ້ບໍ່? ອັນນີ້ບໍ່ສົງໄສ. ພະສົງຜູ້ປະຕິບັດດີປະຕິບັດຊອບ ຜູ້ບັນລຸທຳ ຜູ້ຮູ້ແຈ້ງທຳ ຜູ້ປະກາດທຳ ຕາມທຳວິໄນພະພຸດທະເຈົ້າຊົງສອນ ມີບໍ່? ມີແທ້ບໍ່? ເຮັດໄດ້ອີ່ຫຼີບໍ່? ພະສົງສາວົກຜູ້ບັນລຸທຳ ໂສດາ ສະກິທາຄາ ອະນາຄາ ອະລະຫັນ ມີແທ້ບໍ່? ເຮັດໄດ້ອີ່ຫຼີບໍ່? ບໍ່ສົງໄສອີກແລ້ວ. ຫຼືແມ່ນແຕ່ວ່າບາບມີບໍ່? ບຸນມີບໍ່? ຈັ່ງຊີ້ນະ. ກຳ ການກະທຳ ການໄດ້ຜົນຂອງກຳມີຈິງບໍ່? ອັນນີ້ກໍບໍ່ສົງໄສນະ. ມີສັດທາຢ່າງລົງໝັ້ນ ຮຽກວ່າສັດທານຸສາລີ ແລ່ນໄປຕາມສັດທາ ບໍ່ເນັ້ນປັນຍາຫຼາຍ. ອັນນີ້ເຊື່ອພະພຸດທະເຈົ້າຢ່າງດຽວຈົບ. ພະພຸດທະເຈົ້າຊົງສອນ ບໍ່ໄດ້ມາແຕ່ງເລື່ອງມາຫຼອກຄົນ. ພະອົງຕັດຄຳໃດເປັນຄຳຈິງທຸກປະການ. ຕັ້ງແຕ່ຕັດສະຮູ້ເຖິງປະລິນິບພານ ບໍ່ມີຄຳຜິດພາດເລີຍແມ້ແຕ່ຄຳດຽວ. ເຮົາພິສູດບໍ່ໄດ້ ເຮົາບໍ່ມີຫູແກ້ວຕາທິບ ບໍ່ສາມາດທີ່ຈະຮູ້ໂລກນີ້ໂລກໜ້າ ມະນຸດ ເທວະດາ ມານ ພົມ ທີ່ເປັນໂອປະຕິກະຍິ່ງແລ້ວໃຫຍ່ເລີຍ ເຮົາບໍ່ມີຕາທິບ. ຈັ່ງຊັ້ນ ແຕ່ເຮົາກໍເຊື່ອວ່າພະພຸດທະເຈົ້າຊົງສອນ ພະພຸດທະເຈົ້າ ພະອະລິຍະເຈົ້າຜູ້ມີອະພິນຍາ ມີຕາທິບ ມີຫູທິບ ເພິ່ນສາມາດເຫັນໄດ້. ພວກເຮົາບໍ່ມີເຄື່ອງມືໃນການພິສູດເຫຼົ່ານັ້ນ ກໍບໍ່ເຫັນ. ເຖິງເຮົາບໍ່ເຫັນ ເຮົາກໍເຊື່ອພະພຸດທະເຈົ້າ ເຊື່ອພະອະລິຍະເຈົ້າ ຜູ້ເພິ່ນມີຊານ ມີອະພິນຍາ ເພິ່ນເຫັນໄດ້. ໝົດບັນຫາ. ຄັນມີຜູ້ຖາມວ່າ ເຈົ້າບໍ່ສົງໄສບໍ່ທີ່ເພິ່ນສອນມາ? ບໍ່. ເຈົ້າພິສູດໄດ້ບໍ່? ບໍ່ໄດ້. ອ້າວ ເຈົ້າຄືເຊື່ອ? ຂ້ອຍເຊື່ອຕາມພະພຸດທະເຈົ້າຊົງສອນ. ເວົ້າພາສາເຮົາງ່າຍໆວ່າ ຂ້ອຍເຊື່ອບໍລົມມະຄູຂອງຂ້ອຍ. ຄັນວ່າພາສາຄືໃນຄົນຄອບຄົວກໍວ່າ ຂ້ອຍເຊື່ອພໍ່ຂ້ອຍ. ພໍ່ຂ້ອຍຄືພະພຸດທະເຈົ້າສອນໃຫ້ພໍ່. ເຖິງບໍ່ເຫັນກໍຢ່າ, ພະພຸດທະເຈົ້າແມ່ນຊິແຕ່ງເລື່ອງມາຂູ່ຄົນໃຫ້ຢ້ານ, ແຕ່ງເລື່ອງນະລົກສະຫວັນມາຂູ່ໃຫ້ຄົນຢ້ານ, ນະລົກອະບາຍມາຂູ່ໃຫ້ຄົນຢ້ານ. ບໍ່ແມ່ນແຕ່ງເລື່ອງສະຫວັນມາຍົວະໃຫ້ຄົນເຮັດບຸນ. ແຕ່ເລື່ອງທີ່ພະອົງຊົງຕັດ ແມ່ນພະອົງຊົງຕັດ, ຊົງຮູ້ຊົງເຫັນຕາມຄວາມເປັນຈິງທຸກປະການ. ເຮົາລະເຊື່ອຕາມພະພຸດທະເຈົ້າຫັ້ນຈົບ, ບໍ່ຕ້ອງໄປສົງໄສອີ່ຫຍັງເລີຍ. ໂອ້ ມັນເປັນຈັ່ງໃດ? ມັນບຸນບາບເປັນແນວໃດ? ນະລົກຢູ່ໃສ? ສະຫວັນຢູ່ໃສ? ບໍ່ຕ້ອງໄປສົນໃຈ, ບໍ່ຕ້ອງໄປເລາະຫາໃຫ້ຍາກ, ບໍ່ຕ້ອງໄປກຸມເຂົ້າຊານຫາ. ຄືເມື່ອເຮົາບໍ່ມີແລ້ວກໍບໍ່ຕ້ອງໄປຫາ, ບໍ່ຕ້ອງໄປເນັ້ນ, ເພາະວ່າການເຫັນການຮູ້ຢ່າງນັ້ນ ບໍ່ແມ່ນຊິພາໃຫ້ບັນລຸທຳ. ໄດ້ຊານໂລກີ ແມ່ນແຕ່ພໍ່ອອກ, ແມ່ນແຕ່ພວກລືສີສີໄພ ເຂົາກໍຍັງເຫັນໄດ້. ນະ. ມະນຸດບາງຈຳພວກທີ່ມີລິດທາງນີ້ ເທວະດາເຂົາກໍເຫັນໄດ້ ແຕ່ເຂົາກໍຍັງມີກິເລດຢູ່ນະ. ເພາະບໍ່ແມ່ນລິດເດດເຫຼົ່ານີ້ຈະໄປກຳຈັດອາສະວະກິເລດໄດ້ ແຕ່ເປັນຜົນພອຍໄດ້ຈາກການຝຶກສະມາທິ ສະມະຖະຫັ້ນນະ ນັ້ນ. ແຕ່ວ່າເຮົາ ເຖິງເຮົາບໍ່ມີໃນນັ້ນກໍຢ່າ ບໍ່ຕ້ອງໄປວິຕົກກັງວົນ ຫຼື ນ້ອຍເນື້ອຕ່ຳໃຈ ໂອ້ຍ ຜູ້ຂ້າບໍ່ມີວາສະໜາ ບໍ່ມີບາລະມີບໍ ບໍ່ມີຕາທິບນຳເພິ່ນ ບໍ່ເຫັນຜີເຫັນເທວະດາ ບໍ່ໄດ້ຍິນສຽງທິບສຽງສະຫວັນນຳເພິ່ນ ບໍ່ຕ້ອງນະ. ເຮົາເຊື່ອພະພຸດທະເຈົ້າ ຈົບ. ນີ້ ພະພຸດທະເຈົ້າຊົງສອນເປັນຄຳຈິງທຸກປະການ. ນີ້ ເຊື່ອໂຕນີ້. ອັນນັ້ນແລ້ວ ມັນຊິໂຍງມາໃສ່ວ່າ ເຊື່ອພະພຸດທະເຈົ້າ ມີສັດທາອັນຢັ່ງລົງໝັ້ນບໍ່ຫວັ່ນໄຫວໃນພະສຳມາສຳພຸດທະເຈົ້າ. ນັ້ນ ຄັນມັນເຂົ້າໃຈ ມັນຮູ້ແຈ້ງ ມັນໝົດຄວາມສົງໄສ ບໍ່ສົງໄສໃນພະພຸດທະເຈົ້າອີກແລ້ວ. ນີ້ມັນໂຍງໃສ່ກັນໄດ້ໝົດເລີຍ ເຫັນບໍ່ບາດນີ້ນະ? ຈິດໃຈມັນບໍ່ຫວັ່ນໄຫວຄອນແຄນເລີຍບາດນີ້ນະ. ນັ້ນແຫຼະ ມັນລະວິຈິກິດສາໄດ້. ຕໍ່ມາກໍລະຫຍັງ? ສີລະພັດຕະປະລາມາດ ລະຄວາມຖືໃນສິນພົດຢ່າງງົມງາຍ ຖືຂໍ້ວັດຢ່າງນັ້ນ ເຄັ່ງຢ່າງນີ້ ຢ່ອນຢ່າງນັ້ນ ເຮັດສືບໆກັນມາ ຮີດຄອງປະເພນີຕ່າງໆນານາ ບໍ່ຮູ້ເຫດຮູ້ຜົນ ຖືເລີກພານາຕີ ຖືເລີກຖືຍາມ ຖືຜີ ໄຫວ້ຜີ ໄຫວ້ເຈົ້າທີ່ເຈົ້າທານ ເຊື້ອບ້ານຊົງເມືອງ ຖືເຄາະຖືເຂັນ ນັ້ນນະ ຖືເລີກພານາຕີ ຖືເຮັດຄາຖາ ຜ້າຍັນ ເວດມົນ ກົນຄາຖາ ບໍ່ມີອີກແລ້ວ. ເດຍລະສານວິຊາ ເພິ່ນບໍ່ໄປຖືອີກແລ້ວ ພະໂສດາບັນ ເພາະສັດທາເພິ່ນຕັ້ງໝັ້ນໃນພະລັດຕະນະໄຕເທົ່ານັ້ນ ມີພະພຸດ ພະທຳ ພະສົງເປັນສະລະນະອັນສູງສຸດຕະຫຼອດຊີວິດ. ເຫັນບໍ່? ມັນຍັງບໍ່ສົງໄສລະເດ້ ມັນໝົດນະ. ຖືພະພຸດ ພະທຳ ພະສົງເທົ່ານັ້ນເປັນທີ່ເພິ່ງອັນສູງສຸດ ຈົບ. ພວກຄວາມງົມງາຍມັນຫຼຸດ ມັນຫຼົ່ນໄປໝົດເລີຍແລ້ວ. ເຈົ້າຊິເອົາຄາຖາດີມາຂອດທໍ່ຫົວມາກໍບໍ່ເອົາ ເຫັນບໍ່? ບໍ່ມີອັນໃດປະເສີດເທົ່າພະພຸດ ພະທຳ ພະສົງ ຈົບ. ຄືຈິດໃຈເພິ່ນມັນຕັ້ງໝັ້ນແລ້ວ ບໍ່ມີຜູ້ໃດມາເຮັດໃຫ້ ມາຍົວະເຍົ້າ ບໍ່ມີຜູ້ມາຍົວະເຍົ້າ ບໍ່ມີຜູ້ມາບັງຄັບໃຫ້ເພິ່ນຫັນເຫອອກຈາກພະລັດຕະນະໄຕໄດ້ເລີຍ. ຊິຊື້ຈ້າງຈອບອອຍເປັນເງິນເປັນຕື້ ເພິ່ນກໍບໍ່ໄປ ບໍ່ເອົາ ບໍ່ປ່ຽນແປງ. ຊິມາຂົ່ມຂູ່ເອົາຊີວິດອິນຊີ ຫຼືແມ້ແຕ່ຂ້າໃຫ້ຕາຍ ເພິ່ນກໍບໍ່ປ່ຽນ. ຊິວ່າໃຫ້ເຈົ້າໄປນັບຖືສາສະໜາອື່ນ ຫຼືອອກຈາກພະລັດຕະນະໄຕ ຫຼືຕິຕຽນພະພຸດ ພະທຳ ພະສົງເດີ ຈ້າງເງິນເປັນຕື້ກໍບໍ່ຕິ. ໃຫ້ຕິຊື່ໆກໍບໍ່ຕິ ຕິບໍ່ດີຈັ່ງຊັ້ນ ບໍ່ດີຈັ່ງຊີ້ ບໍ່ເວົ້າເດັດຂາດນະ. ເພາະມັນກໍຍັງວ່າ ມັນບໍ່ມີຜູ້ໃດທຳລາຍມັກຜົນທີ່ເພິ່ນບັນລຸໄດ້ແລ້ວ. ພວກນີ້ບໍ່ມີໃຜທຳລາຍໄດ້. ເທວະດາ ມານ ພົມ ບໍ່ສາມາດດຶງເພິ່ນໃຫ້ຖອຍກັບໄປສູ່ຄວາມເປັນປຸຖຸຊົນໄດ້ອີກແລ້ວ. ເຫັນບໍ່? ມັນຕ່າງຢູ່ໝ່ອງນີ້ເດ້. ເຖິງພະລັດຕະນະໄຕຢ່າງໝັ້ນຄົງບໍ່ຫວັ່ນໄຫວ, ມີສິນຫ້າກໍບໍລິສຸດບາດນີ້. ອ້າວ ຍາດໂຍມເຂົ້າເຖິງຕິ? ສິນຫ້າເທົ່ານັ້ນໃດ໋. ພະໂສດາບັນກໍເປັນຄາລະວາດ ສິນຫ້າໃດ໋, ຖືສິນຫ້າໃດ໋. ສິນແປດມີແຕ່ວັນອຸໂບສົດ, ແຕ່ສິນຫ້າເປັນສິນ ເປັນສະມຸເສດທະວິລັດ ເວັ້ນເດັດຂາດເລີຍບາດ. ບໍ່ລ່ວງ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍນະ, ເວັ້ນຂາດເລີຍ ມາດຕາກັບປຸຖຸຊົນເດ້. ເວັ້ນຂາດຈາກການຂ້າສັດ, ເວັ້ນຂາດຈາກການລັກຊັບ, ເວັ້ນຂາດຈາກການປະພຶດຜິດໃນກາມ, ເວັ້ນຂາດຈາກການເວົ້າຕົວະ, ເວັ້ນຂາດຈາກການດື່ມກິນສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ນີ້ມັນຕ່າງປຸຖຸຊົນຢູ່ບ່ອນນີ້ວ່າເວັ້ນຂາດເລີຍ, ຄືບໍ່ກັບບໍ່ລ່ວງສິນຫ້ານັ້ນອີກເລີຍ, ອັດຕະໂນມັດເລີຍ. ຄືພວກພະອະລິຍະເຈົ້ານີ້ບໍ່ຕ້ອງລະແວງ, ບໍ່ຕ້ອງສັງວອນ, ບໍ່ຕ້ອງລະວັງໃນການຮັກສາສິນ. ຄືບໍ່ມີຜູ້ໃດເຮັດໃຫ້ສິນເພິ່ນຂາດໄດ້ເລີຍ. ປຸຖຸຊົນນີ້ຕ້ອງຮັກສາ ຢ້ານມັນຂາດ, ຕ້ອງລະມັດລະວັງ, ລະຫວາດລະແວງຢູ່. ແຕ່ມີແນວມາລໍ້ໃຈ ອາດຈະເຮັດໃຫ້ຫຼົງ, ຕ້ອງໄດ້ອົດກັ້ນ, ໄດ້ຂົ່ມຈິດຂົ່ມໃຈ. ແຕ່ພະໂສດາບັນບໍ່ຕ້ອງຂົ່ມອີກແລ້ວ, ເຫັນບໍ່? ສິນບໍ່ຕ້ອງຂົ່ມ, ບໍ່ຕ້ອງຂົ່ມໃຈ, ບໍ່ຕ້ອງອົດກັ້ນອີກແລ້ວ, ຄືມັນບໍ່ລ່ວງໂດຍອັດຕະໂນມັດເລີຍ. ນີ້ຄືຜູ້ບັນລຸທຳ. ຄັນຍັງຂົ່ມໃຈຢູ່, ຍັງຝືນໃຈຮັກສາ, ບາງຄັ້ງມັນກໍຫຼຸດ, ເຫັນບໍ່? ຍັງເຮັດຜິດຢູ່ ກໍສະແດງວ່າບໍ່ແມ່ນພະອະລິຍະນະ. ມັນຍັງຕ້ອງລະມັດລະວັງ, ມັນຕ້ອງໄດ້ຮັກສາ, ຢ້ານມັນຂາດຢູ່. ຄັນຍັງຢ້ານມັນຂາດນີ້ ບໍ່ແມ່ນພະອະລິຍະ. ພະອະລິຍະບໍ່ມີຂາດ, ບໍ່ມີໃຜເຮັດໃຫ້ຂາດໄດ້, ເຫັນບໍ່? ນັ້ນຄືຄວາມແນ່ນອນເນາະ ຂອງຜູ້ເຂົ້າເຖິງ, ຜູ້ໄດ້ດວງຕາເຫັນທຳ, ຜູ້ເຂົ້າສູ່ກະແສແຫ່ງພະນິບພານ, ຈຶ່ງເປັນຜູ້ບໍ່ຕົກຕ່ຳເປັນທຳມະດາ, ເປັນຜູ້ທ່ຽງແທ້ຈະບັນລຸສຳໂພທິ ຫຼືວ່າຕັດສະຮູ້ໃນເບື້ອງໜ້າຢ່າງແນ່ນອນນະ. ຈັ່ງຊັ້ນໃຫ້ເຮົາ ໃຫ້ສຶກສາເລື່ອງການລະສັງໂຍດເດີ. ຄັນຜູ້ໃດອ່ານໃນພະໄຕປິດົກ ຫຼືໜັງສືພຸດທະທາດອະທິບາຍເລື່ອງສັງໂຍດນີ້ ກໍເບິ່ງຫຼາຍໆເທື່ອ ເພາະມັນເປັນດ່ານທຳອິດທີ່ພະໂສດາບັນຈະຕ້ອງລະໃຫ້ໄດ້. ເອີ້ນວ່າເຄື່ອງຜູກສັດໃຫ້ຂ້ອງຢູ່ໃນໂລກສາມປະການ. ໜຶ່ງ ສັກກາຍະທິດຖິ ຄວາມເຫັນວ່າຂັນຫ້າເປັນຕົວຕົນນີ້ຕ້ອງລະໄດ້. ສອງ ວິຈິກິດສາ ຄວາມລັງເລສົງໄສ, ສົງໄສໃນພະພຸດ ພະທຳ ພະສົງ. ຕັດຄວາມສົງໄສນີ້ໄດ້. ຕໍ່ມາກໍສີລະພັດຕະປະລາມາດ ລະຄວາມງົມງາຍໄດ້. ນັ້ນ ມີສັດທາຕັ້ງໝັ້ນໃນພະລັດຕະນະໄຕຢ່າງໝັ້ນຄົງ. ບໍ່ຖືມຸງຄຸນພາຍນອກ, ມຸງຄຸນຕື່ນຂ່າວ ຕິລະສານວິຊາ ບໍ່ໄປຖືອີກແລ້ວ ສິ່ງເຫຼົ່ານັ້ນນະ. ພວກເຮົານີ້ກໍຊິເຮັດບຸນ ບາງເທື່ອຍັງໄປຫາໝໍກ່ອນ, ມື້ໃດດີພໍ່ໝໍ ເພິ່ນວ່າ ຫາມື້ ເຫັນບໍ່? ນະ ໃຫ້ເບິ່ງອັນມື້ໃດວັນຈົມວັນຟູ ເພິ່ນວ່າ ວັນນັ້ນ ອັນນັ້ນ ລັກສະນະນັ້ນນະ ໄປຫາ ນັ້ນເປັນສີລະພັດຕະປະລາມາດນະ. ບໍ່ສະບາຍມາ ໂອ້ຍ ໄປເສຍເຄາະກ່ອນນາ ເຂົາວ່າ ຢາກໄດ້ໂຊກ ໄປສືບຊະຕາຮັບໂຊກ ແມ່ນບໍ່ແຫຼະນັ້ນນະ ນະ. ແຕກໂຕເພິ່ງໂຕສະເຫວີຍ ທະສາຕາຂາດທາດສູນໄມ້ຫັກຫຼັກຄົນ ເບິ່ງເລີກເບິ່ງຍາມ ທຳນາຍຝັນຕ່າງໆນານາອີ່ຫຍັງ ຊິປຸເຮືອນກໍຫາເລີກຫາຍາມກ່ອນນະ ຊິຫັນໜ້າໄປທາງໃດ ທາງໜ້າທາງຫຼັງ ຕາເວັນອອກຕາເວັນຕົກ ນັ້ນແຫຼະ ສາລະພັດນະ. ຮຽນເຮັດເວດມົນກົນຄາຖານັ້ນນີ້ ແມ່ນໝົດແຫຼະ. ເພິ່ນບໍ່ເຮັດສິ່ງເຫຼົ່ານັ້ນນະ ເພິ່ນບໍ່ເຮັດ ບໍ່ເຊື່ອໃນສິ່ງເຫຼົ່ານັ້ນອີກແລ້ວ ບໍ່ວົນວາຍເລີຍນະ ເວົ້າງ່າຍຊະ ໃຜຊິວ່າຫຍັງກໍຢ່ານະ ມັນບໍ່ຫວັ່ນໄຫວແລ້ວ ເວົ້າງ່າຍຊະ ພວກນີ້ບໍ່ຫວັ່ນໄຫວແລ້ວ. ໄດ້ ເຈົ້າໄດ້ແລ້ວບໍ່ ຫຼຽນຫ້ອຍຄໍ? ໄດ້ແລ້ວ. ຫຼຽນຫຍັງ? ຫຼຽນພະພຸດ ຫຼຽນພະທຳ ຫຼຽນພະສົງ ຢູ່ໃນໃສ? ໃນໃຈນະ. ບໍ່ເອົາມາຫ້ອຍອົງນັ້ນຫ້ອຍອົງນີ້ ບໍ່ເອົາ. ອັນໃດຊິມາທໍ່ພະພຸດ ພະທຳ ພະສົງ? ລັດຕະນະອັນສູງສຸດໃນໂລກ ບໍ່ທໍ່ ບໍ່ມີອັນໃດທໍ່ພະພຸດ ພະທຳ ພະສົງ. ຈົບ. ເຫັນບໍ່? ຫ້ອຍໄວ້ໃນໃຈ ບໍ່ໜັກຄໍ ບໍ່ຄະລຳຍາກ. ອັນນີ້ກໍວ່າຊິມາກິນເຂົ້າ ບໍ່ຢ້ານມັນເຫ່ຍ ບໍ່ຢ້ານມັນເປື້ອນ ບໍ່ຢ້ານບາບ ວ່າຊິ ໂອ້ຍ ອີ່ຫຍັງມາຕິດຂີ້ເຫື່ອຂີ້ໄຄ ຫຼືວ່າກິນນ້ຳກິນເຫຼົ້າ ຊິມັນຍົກຂວ້ຳຫົວເພິ່ນບໍ່? ມັນກໍບໍ່ໄດ້ຜິດສິນ ຊິຖືໄປເຮັດຫຍັງລະ? ຂອງເພິ່ນ ສັດທາເພິ່ນຕັ້ງໝັ້ນແລ້ວ ຫຍັງວ່າ ຄວາມເຊື່ອເພິ່ນຕັ້ງໝັ້ນໃນ ເພິ່ນຊິໄປຖືເຮັດຫຍັງ ອັນມົງຄຸນພາຍນອກນະ ວັດຖຸມົງຄຸນພາຍນອກ ເພິ່ນຊິຖືເຮັດຫຍັງ? ນັ້ນນະ ມັນເຂົ້າເຖິງແລ້ວນະ ເຫັນບໍ່? ເອົາໄຫວ້ພະກໍໄຫວ້ຢູ່ຄູ່ມື້ນີ້ ເຫັນບໍ່? ເຮົາໄຫວ້ກີ້ນີ້ນະ ບໍ່ແມ່ນວ່າຕ້ອງເອົາຫຼຽນມາກ່ອນໄດ໋ ບໍ່ ບໍ່ ເຫັນບໍ່? ອັນນີ້ສົມມຸດເດ້ນີ້ ຢ່າໄປຫຼົງເດ້ ສົມມຸດເດ້ນີ້ນະ ພະພຸດທະຮູບເນາະ ສົມມຸດຂຶ້ນມາ ບໍ່ມີກໍໄຫວ້ໄດ້ ມີກໍໄຫວ້ໄດ້ ຂອງໄຫວ້ພະຄຸນເພິ່ນພຸ້ນ ບໍ່ແມ່ນມາໄຫວ້ພຸດທະຮູບເດ້ ເຂົ້າໃຈບໍ່? ໄປແປເບິ່ງແມ້ ໃນຄຳໄຫວ້ບໍ່ໄດ້ມີເດ້ ໄຫວ້ນອບນ້ອມພະຜູ້ມີພະພາກເຈົ້າພະອົງນັ້ນພຸ້ນ ໄຫວ້ພະພຸດທະເຈົ້າເດ້ ບໍ່ແມ່ນຂ້ານ້ອຍໄຫວ້ພະພຸດທະຮູບພະອົງນີ້ ຂ້ານ້ອຍໄຫວ້ພະດິນຈີ່ຊີເມັນອົງນີ້ ຂ້ານ້ອຍໄຫວ້ພະທອງເຫຼືອມາໆອົງນີ້ ບໍ່ໄດ້ແມ່ນໃນນັ້ນເດ້ ໄຫວ້ພະພຸດທະເຈົ້າພຸ້ນ ແປອອກມາ ເຫັນບໍ່? ອະລະຫັງ ສຳມາສຳພຸດໂທ ພະຄະວາ ພະຜູ້ມີພະພາກເຈົ້າເປັນພະອະລະຫັນ ອັນນີ້ພັນລະນາຄຸນເພິ່ນໂດຍຫຍໍ້ ດັບໄຟກິເລດໄຟທຸກໝົດແລ້ວ ຕັດສະຮູ້ຊອບໄດ້ໂດຍພະອົງເອງ. ພຸດທັງ ພະຄະວັນຕັງ ອະພິວາເທມິ ຂ້ານ້ອຍອະພິວາດ ຄືກາບໄຫວ້ ພະຜູ້ມີພະພາກເຈົ້າ ຜູ້ຮູ້ ຜູ້ຕື່ນ ຜູ້ເບີກບານ ໄຫວ້ພະພຸດທະເຈົ້າອີ່ຫຼີນັ້ນ ບໍ່ແມ່ນໄຫວ້ພະພຸດທະຮູບເດ້ ໃນທີ່ນີ້ນະ ບໍ່ໄດ້ແມ່ນເດ້ ຄວາມໝາຍນະ ໄຫວ້ຕົງໄປເລີຍ ພະພຸດທະເຈົ້າ ທີ່ເພິ່ນເກີດຢູ່ເມືອງອິນເດຍອີ່ຫຼີນະ ເຫັນນະ. ໄຫວ້ພະທຳກໍໄຫວ້ພະຄຳສອນຂອງເພິ່ນ ເພິ່ນຕັດໄວ້ດີແລ້ວ ໄຫວ້ພະສົງກໍຜູ້ປະຕິບັດດີປະຕິບັດຊອບຕາມພະທຳວິໄນ ຜູ້ສືບທອດພະສາສະໜາຂອງເພິ່ນສືບມາ ຈັ່ງຊັ້ນເຮົາຊິ ບໍ່ແມ່ນຕ້ອງໄປຄວັດເອົາຮູບຍາທ່ານສົມບູນແບກໄປຫາໄຫວ້ ບໍ່ແມ່ນ ໄຫວ້ພະຄຸນຂອງພະສົງທັງໝົດ ທົ່ວໂລກນະ ທົ່ວສັງຄະມົນທົນ ພະສົງທັງນັ້ນ ຜູ້ປະຕິບັດດີປະຕິບັດຊອບ ເຫັນບໍ່? ນັ້ນ ມັນເຂົ້າໃຈໂຕນີ້ແລ້ວ ບາດນີ້ເຮົາຈຶ່ງມາເບິ່ງເພິ່ນຜູ້ຍັງຫຼົງຍັງອັນນັ້ນ ໂອ້ຍ ເປັນຕາອີ່ຕົນເນາະ ຢ່າໄປຊັງເຂົາເຈົ້າໄດ໋ ບໍ່ແມ່ນໄດ໋ ເປັນຕາອີ່ຕົນ ເຂົາເຈົ້າຍັງບໍ່ຮູ້ມື ເຂົາເຈົ້າຍັງຫຼົງຫັ້ນນະ ແລ່ນພຸ້ນແລ່ນພີ້ນະ ເຮີພຸ້ນເຮີພີ້ ສັງເກດໄໝ? ເສຍເງິນບໍ່ແມ່ນນ້ອຍໆເດ້ ແມ່ອອກອັນໜຶ່ງ ເອົາສິນແສມາເຮັດພິທີແຕ່ລະເທື່ອ ເບິດເປັນແສນບາດ ຍາຄູຜູ້ລູກຊາຍລາວຮ້າຍນະ ຮ້າຍແມ່ນະ ເອົາໄປທຳບຸນເປັນຫຍັງລາວວ່າ ໄປບໍລິຈາກສ້າງວັດສ້າງວານຳເພິ່ນ ເອົາໄປຫຍັງໃຫ້ພໍ່ອອກຫົວດຳນີ້ມາເຮັດພິທີ ລາວວ່າ ລາວຮ້າຍແມ່ລາວ ວ່າຊິໝົດເຄາະ ວ່າຊິໝົດເຂັນ ວ່າຊິໂຊກຊິດີຂຶ້ນໃນນັ້ນໃນນີ້ ມາແກ້ໝ່ອງນັ້ນ ມາເຮັດໝ່ອງນີ້ ເອົາສິນແສມາແຕ່ພຸ້ນໃດ໋ ປາກອູ່ຂອງພຸ້ນໃດ໋ ລາວວ່າມາເຮັດພິທີແຕ່ລະເທື່ອເບິດເປັນແສນແລ້ວ ແສນບາດໃດ໋ ແນວນັ້ນແຫຼະ ເຂົາພຸ້ນລວຍກ່ອນ ເຂົາໄດ້ເປັນແສນນະ ຫຼາຍໝື່ນນະ ເຫັນບໍ່? ເຖິງຊື້ເຄື່ອງບູນັ້ນອັນນີ້ ເຄື່ອງແຕ່ງ ເຄື່ອງໄຫວ້ ເຄື່ອງຫຍັງເພິ່ນ ເຊັ່ນໄຫວ້ເພິ່ນກໍ ໂອ້ຍ ລາວບໍ່ໄດ້ໜ້ອຍ ເຂົາເອົາມາໃຫ້ເບິດເປັນຊຸດເລີຍນະ ເຖິງໃຫ້ຄາຍໝໍອາຈານນະ ເຖິງເຄື່ອງບູຊາເຂົາ ເຂົາເອົາມາໃຫ້ເບິດ ໃນນັ້ນແຫຼະ ກະເຫັນແຫຼະ ເພາະມັນຄົນທຸກໄດ໋ແຫຼະ ແລະຄົນມີລະດັບໄດ໋ ມີຖານະໄດ໋ເຮັດຫັ້ນນະ ແຕ່ຄືເວົ້າແຫຼະ ເຖິງຊິມີປານໃດນະ ໂພຄະຊັບ ເອີ້ນວ່າທະນະຊັບ ຊັບພາຍນອກມີຫຼາຍ ແຕ່ອະລິຍະຊັບນະ ມັນບໍ່ມີ. ຊັບຄືປັນຍານະ ຊັບທາງທຳນະ ມັນບໍ່ມີ, ເຂົາບໍ່ໄດ້ສຶກສາ, ບໍ່ໄດ້ຍິນ, ບໍ່ໄດ້ຟັງ. ເຮັດໃຫ້ກໍໜ້າສົງສານ. ເຖິງຊິລວຍ, ເຖິງຊິຮັ່ງຊິມີ, ເຖິງຊິເປັນເຈົ້າເປັນນາຍ ກໍງົມງາຍ ເພາະບໍ່ໄດ້ສຶກສາພະທຳ. ກໍຫຼົງຢູ່ຫັ້ນແຫຼ້ວ ຫຼົງ ແລ້ວບັດນີ້ບໍ່ພົ້ນອະບາຍຄືເກົ່າ. ຊາດນີ້ລ່ຳລວຍ, ຊາດໜ້າອາດຈະເປັນຂໍທານກໍໄດ້, ໄປຕົກນະລົກຕາຍໄປແລ້ວ ໄປເປັນຜີເຜດ ເປັນອະສຸລະກາຍໄດ້ໝົດ. ນັບແຕ່ພະເຈົ້າ ເຈົ້າຟ້າເຈົ້າແຜ່ນດິນ ນັບຕັ້ງແຕ່ພົມລົງມາ, ພົມທີ່ເປັນປຸຖຸຊົນນະ ຈະເລີນຊານນະ ໄປເກີດໃນພົມມະໂລກ ອາຍຸຍືນເປັນກັບໆພຸ້ນ. ແຕ່ວ່າຕາຍແລ້ວກໍບໍ່ພົ້ນອະບາຍຄືເກົ່າ. ຫັ້ນ ມັນຕ່າງເດ້. ມື້ນີ້ກໍໄດ້ວ່າດວງຕາເຫັນທຳແລ້ວ ເກີດເປັນມະນຸດຢູ່ນີ້ ກັບໄປກັບມາ ຫຼືເປັນເທວະດາ ອາດຊິເປັນເທວະດາຊັ້ນຈາຕູມນີ້ກໍຕາມ ຫາກບໍ່ຕົກອະບາຍຈັກເທື່ອຊຸມນີ້. ນີ້ມັນຕ່າງ ເຫັນບໍ່? ແລ້ວກະຢ່າງເກີດເຫິງກະເຈັດຊາດເທົ່ານັ້ນ ລະຫວ່າງມະນຸດກັບເທວະດາ ແລ້ວກະເຖິງຄວາມເປັນພະອະລະຫັນຢ່າງແນ່ນອນ ຊາດສຸດທ້າຍ ເຫັນບໍ່? ນີ້ມັນໜ້າສຶກສາ. ອັນນີ້ກໍແມ່ນເລື່ອງໄກສຸດຂອບຟ້າ, ບໍ່ແມ່ນເລື່ອງເຫຼືອວິໄສ, ບໍ່ແມ່ນເລື່ອງໄກສຸດຂອບຟ້າ. ເປັນເລື່ອງທີ່ເຮົາເຂົ້າເຖິງໄດ້ ແລະກໍຄວນສຶກສາ, ເພາະຄັນເຮົາບໍ່ພັດທະນາຕົວເອງ, ເຮົາບໍ່ສຶກສາຫຼັກທຳຄຳສອນພະພຸດທະເຈົ້າ ແລະບໍ່ຍອມເອົາມາຝຶກມາປະຕິບັດ, ຍາມໃດເຮົາຊິກ້າວໄປຈັກເທື່ອ? ເຮົາກໍເປັນປຸຖຸຊົນຢູ່ນີ້, ທັງໆທີ່ຫຼັກທຳມີຢູ່, ທາງເດີນມີໃຫ້ເດີນ, ພະພຸດທະເຈົ້າສອນໄວ້ໝົດແລ້ວ, ບໍ່ເອົາມາສຶກສາ, ບໍ່ເອົາມາຝຶກຫັດ, ບໍ່ເອົາມາປະຕິບັດ, ແມ່ນບໍ່? ມັນກໍຢູ່ໃນຕຳລາຊື່ໆ. ຄັນຊັ້ນເພິ່ນຊິມາສອນອີ່ຫຍັງຊະ? ສາມັນຍະຜົນ, ໂສດາປັດຕິມັກ, ໂສດາປັດຕິຜົນ, ສະກິດາຄາມິມັກ, ສະກິດາຄາມິຜົນ, ອະນາຄາມິມັກ, ອະນາຄາມິຜົນ, ອະລະຫັນຕະມັກ, ອະລະຫັນຕະຜົນ. ມີແຕ່ໃນທຳວິໄນນີ້ເທົ່ານັ້ນ, ໃນລັດທິອື່ນ, ສາສະໜາອື່ນບໍ່ມີ. ທາງເດີນກໍມີແລ້ວ, ສະຕິປັດຖານສີ່ມີ, ອະລິຍະມັກມີອົງແປດມີແລ້ວ, ເພິ່ນກໍສອນໄວ້ໝົດແລ້ວ. ເຮົາຊິເອົາມາປະຕິບັດຫຼືບໍ່ນະ? ນັ້ນໃດ໋ ຫຼັກພິຈາລະນາໃຫ້ຮູ້ຄວາມເປັນຈິງ, ຫຼັກການສະສັງໂຍດ ຄືເພິ່ນບອກມາແລ້ວ, ເພິ່ນກໍບອກໄວ້ໝົດແລ້ວ, ມີແລ້ວ. ກຸນທຳປະໂສດາບັນ, ໂສດາປັດຕິຍັງຄະ, ໂສດາປັດຕິສັງຍຸດ, ເພິ່ນກໍສອນໄວ້ໝົດແລ້ວ. ເຮົາຊິເດີນຕາມຫຼືບໍ່ຢູ່ບ່ອນນີ້ ຫຼືຊິຍັງເສຍດາຍຢູ່? ອັນນັ້ນກໍ ໂອ້ຍ ອັນນີ້ກໍໄດ້ ຢາກໄດ້ ອັນນີ້ກໍຢາກເຮັດ ນີ້ກໍຢາກເອົາ. ຍາມໃດເຮົາຊິພົ້ນຈັກເທື່ອແມ່ນບໍ່? ແລະເຮົາຊິຂະຫຍັບຕົວເອງຂຶ້ນຈັກເທື່ອໃນພູມປັນຍາທີ່ຢາກກ້າວຂຶ້ນສູ່ຄວາມເປັນໂລກຸດຕະລະ ຫຼືເປັນພະອະລິຍະ? ຫຼືຍັງຢາກເປັນປຸຖຸຊົນຢູ່ນີ້ ວຽນວ່າຍຕາຍເກີດຢູ່ ບໍ່ພົ້ນຈາກນະລົກອະບາຍຢູ່ນີ້ນະ? ຢ່າໄປ ເຖິງເພິ່ນມີບຸນວາສະໜາທາງຊັບສົມບັດມໍລະດົກ ເອີ້ນວ່າຮູບສວຍລວຍຊັບ ນັກວິຊາມາລະຍາດຊາດຜູ້ດີ ອັນນັ້ນບໍ່ແມ່ນອິດສາ ແລະກໍບໍ່ຕ້ອງອອນຊອນ. ເຖິງເປັນຜູ້ຂີ້ຮ້າຍທ້າຍເປ ທຸກຍາກລຳບາກ ພິກົນພິການ ກໍຢ່າໄປຕຳໜິໄປວ່າສຽດສີນິນທາເຂົາ ເພາະອັນນັ້ນເປັນວິໄສຂອງປຸຖຸຊົນຄືກັນໝົດ. ແມ້ແຕ່ເຮົາກໍມີໂອກາດເປັນໄດ້ຄືກັນ ແລະເຄີຍເປັນມາແລ້ວດ້ວຍ. ທັງເສດຖີກຸດຸມພີ ທັງເຈົ້າຟ້າມະຫາກະສັດ ເປັນເທວະບຸດເທວະດາ ເປັນອິນເປັນພົມ ເຮົາທຸກຄົນເຄີຍເປັນໝົດ. ເພາະວັດຕະສົງສານທີ່ວຽນວ່າຍຕາຍເກີດນັບຊາດບໍ່ຖ້ວນ, ສ້າງບຸນແດ່ ສ້າງບາບແດ່ ໄດ້ຮັບຜົນບຸນ ໄດ້ຮັບຜົນບາບນັ້ນ. ແຕ່ວ່າການທີ່ຈະໄດ້ເປັນພະອະລິຍະເຈົ້າ ຖ້າພະພຸດທະເຈົ້າບໍ່ອຸບັດຂຶ້ນ, ຖ້າພະອົງບໍ່ມີພະພຸດທະເຈົ້າມາສະແດງທຳ, ບໍ່ໄດ້ສະດັບຟັງທຳພະພຸດທະເຈົ້າ, ໂອກາດທີ່ຈະໄດ້ບັນລຸບໍ່ມີເລີຍ. ນະ. ຈັ່ງຊັ້ນເຮົາມັນໂຊກດີແລ້ວ ຍັງມີພະທຳວິໄນ ຍັງມີພະໄຕປິດົກ ໃຫ້ເຮົາໄດ້ສຶກສາ ໃຫ້ໄດ້ອ່ານ ຍັງມີຜູ້ພາປະຕິບັດ ມີຜູ້ມາບອກມາສອນ ເຮົາກະຝຶກຝົນເອົາຕິເນາະ ພາກພຽນພະຍາຍາມເອົາຕິນະ. ໂອ້ຍ ອັນນີ້ກໍເສຍດາຍ ເສຍດາຍຢູ່ນີ້ ໂອ້ຍ ເຂົາເອົາຫຍັງມາກໍເອົາ ເຂົາຊວນໄປໃສກໍໄປຢູ່ນີ້ໂຍ ມັນກໍແລ້ວແຫຼະເນາະ ແມ່ນບໍ່? ຂ່າວລືຢູ່ໃສນັ້ນກໍໄປ ໂອ້ຍ ເຫັນແລ້ວກໍຕາອີ່ຕົນ ບາງເທື່ອນະ ເປັນຕາອີ່ຕົນໄດ໋ແມ່ອອກ ຢ່າໄປຊັງ ຢ່າເປັນຕາອີ່ຕົນ. ເໝືອນເຮົາຢືນຢູ່ເທິງສູງໆ ນີ້ ແລ້ວກໍຫຼຽວລົງໄປ ໂອ້ຍ ເຂົາເຈົ້າເຮັດປີສັງເດ ອັນນີ້ນະ ເປັນນັ້ນນະ. ເບິ່ງບາງເທື່ອຄືເດັກນ້ອຍອີ່ຫຼີ ແມ່ນເວົ້າໂພດເດ້ ຄືເດັກນ້ອຍຫຼິ້ນຕຸກກະຕາ ຄືເດັກນ້ອຍຫຼິ້ນເຮືອນນ້ອຍ ຄືເດັກນ້ອຍຫຼິ້ນລົດໄຖນ້ອຍຫັ້ນແຫຼະ. ແມ້ນແຕ່ກິລິຍາການທຳບຸນກໍຄືກັນ ເບິ່ງໂລດ ເພິ່ນຍັງຫຼິ້ນເຄື່ອງຫ້ອຍເຄື່ອງແຂນ ມາລ່ອງຕ້ອງແຕ່ງນະ ຄືເດັກນ້ອຍຫຼິ້ນຕຸກກະຕາອີ່ຫຼີ ແມ່ນເວົ້າໂພດນະ. ທັງທີ່ບໍ່ໄດ້ປະໂຫຍດໃຊ້ສອຍ ບໍ່ໄດ້ມີຫຍັງ ໂອ້ຍ ເຮັດແທ້ເຮັດວ່າ ເຂົາເຈົ້າກໍໄດ້ບຸນ ມັນບໍ່ໄດ້ບຸນໃດໆເດ້ ແຕ່ວ່າມັນມາຍິກມາຍ່ອຍຫັ້ນນະ ໄປເບິ່ງຫັ້ນນະ ມັນຄືເດັກນ້ອຍຫຼິ້ນນີ້ນະ ຫັ້ນນະ ນະ. ມີແມ່ອອກອັນໜຶ່ງ ລາວເຮັດປາສາດເຜິ້ງ ມີກອງບຸນ ໂອ້ຍ ຄົນມີຖານະເດ້ ບໍ່ແມ່ນຄົນທຸກຄົນຍາກເດ້ ຢູ່ຄຸ້ມແມ່ຍາຍແຫຼະ ບໍ່ຢາກເວົ້າ ລາວມໍລະນະແລ້ວນະ. ບາດນີ້ບໍ່ອອກຊື່ລາວດອກ ບາດນີ້ລາວເຮັດປາສາດເຜິ້ງ ເຮັດກອງບຸນຫັ້ນນະ ໃສ່ເອົາໄປຊື້ເອົາແນວຕັ້ງຈອກສີ່ຊັ້ນມາ ຢູ່ໃນຫັ້ນມີເບິດແມ່ຍ່າ ລົດກໍມີ ປິ່ນໂຕ ໂທລະທັດນະ ລົດ ຫາກມີແຕ່ລົດຕຸກກະຕາ ລົດເດັກນ້ອຍຫຼິ້ນນັ້ນ ຫັນລານນັ້ນນະ. ໂອ້ ລາວຊິຂີ່ໄດ້ບໍ່ຊາດໜ້າ ຕົວອັນນີ້ຫັ້ນນະ. ອາດຕະມາໂລດເອົາໄປເຊື່ອງຈົນນ້ອຍ ຢ້ານມັນເອົາໄປປ່ອຍເດີ່ນວັດ ເອົາມາເຄນຂ້າງໃນໄດ໋ ຂຶ້ນເຮືອນລາວນະ. ຫາກຢູ່ໃນຫັ້ນມີເບິດ ຫາກມີແຕ່ລົດນ້ອຍໆ ປິ່ນໂຕຢາງນ້ອຍໆ ຫິ້ວຍາວຄານີ້ແຫຼະ ບໍ່ໄດ້ໃສ່ຫຍັງດອກ. ລາວເຮັດໃຫ້ລູກລາວບໍ ຄິດວ່າລາວອຸທິດໃຫ້ລູກລາວຕາຍບໍ ຄິດວ່າ. ຫາກບັດປີໃໝ່ມາ ລາວເຮັດອີກ ຄືເກົ່າ. ຫາກລົດໃຫຍ່ນະບໍ່ໄດ້ເຄນ ລົດອີ່ຫຼີນະ ມັນມີແຕ່ລົດຕຸກກະຕາ. ໝາຍຄວາມວ່າ ຄວາມໝາຍລາວວ່າ ໃນເຮືອນນະ ຂອງໃຫ້ຄືປາສາດເດ້ ປາສາດຕ້ອງມີຄົນ ມີລົດ ມີເຄື່ອງໃຊ້ຕ່າງໆ ມີໂທລະທັດ ຫາກໂທລະທັດກະປ໋ອງເບິດ ໂທລະທັດຕຸກກະຕາ ເອົາຢາງເຮັດນະ ເຂົາເຮັດຄືເດັກນ້ອຍຫຼິ້ນຫັ້ນນະ. ລາວວ່າເຄື່ອງເຮືອນມັນຕ້ອງຄົບ ລົດກໍຕ້ອງມີ ລົດຈັກກໍລົດຈັກຕຸກກະຕາ ລົດເກັງກໍລົດເກັງຕຸກກະຕາ. ເຮົາວ່າຫັ້ນນະ ແນວນັ້ນແຫຼະ. ແລ້ວເຮົາມາເບິ່ງບາດນີ້ ຄັນເບິ່ງແບບຜູ້ໃຫຍ່ແດ່ກໍເຮັດຄືເດັກນ້ອຍ ຄືເດັກນ້ອຍຫຼິ້ນຕຸກກະຕາຫັ້ນນະ. ອັນນີ້ແຫຼະ ຈັ່ງຊັ້ນ ຄັນເຮົາໄປເບິ່ງຜູ້ອື່ນຫັ້ນນະ ມັນ ໃນກໍລະນີວ່າເຂົາເຈົ້າຍັງມົວເມົາ ຍັງຫຼົງໄຫຼໃນສິ່ງເຫຼົ່ານີ້ນະ ໜຶ່ງ ເປັນຕາສົງສານ ສອງ ເປັນຕາຢາກຫົວ ບາງເທື່ອນະ ໂອ້ຍ ແມ່ນຫຍັງເດ້ ລາງເທື່ອຊີ້ນະ ເອົາໄປອີກແລ້ວຊີ້ນະ ໃຜນັ້ນນະ ໂອ້ຍ ແມ່ນຫຍັງເນາະ ເອົາຫຍັງເນາະມາຫ້ອຍ ເອົາຫຍັງເນາະມາແຂວນນຳມື້ນີ້ ໂອ້ຍ ແມ່ນຫຍັງອີກເດ້ ຊີ້ນະ ສົງສານຈັ່ງຊັ້ນນະ. ຍິ່ງເອົາແນວທີ່ບໍ່ກ່ຽວຂ້ອງກັບທາງສາສະໜາເຮົາ ແຮ່ງເປັນຕາຫົວ. ອັນມີພະມີຫຼຽນກໍຍັງພໍໄຄ ມັນຍັງກ່ຽວຂ້ອງກັບພະແດ່ຢູ່. ອັນປະຫຼັດຂິກນະຕິ ຮູ້ຈັກບໍ່ແມ່ອອກ ປະຫຼັດຂິກນະ? ຮະ? ບໍ່ຮູ້. ຜູ້ຮູ້ກໍມີ ຜູ້ບໍ່ຮູ້ກໍມີ. ອັນເຂົາໄປເຮັດຮູບຂອງຜູ້ຊາຍເດ້ແມ່ອອກ ເຂົາຫຼໍ່ແຄ່ໃດ ເອົາໄມ້ລະເຮັດນະ ເອົາໄປຫ້ອຍ ເອົາມາແຂວນແອວນະ ໄດ໋. ຢ່າເວົ້າແຕ່ແມ່ອອກ ຍາຄູຍັງເອົາມາແຂວນນະ. ແຜງພະໃຫ້ບູຊາຫຼຽນ ອັນນັ້ນກໍຕັ້ງເທີເລີຢູ່ຫັ້ນທັງຂ້າງ ດຽວນີ້ເຂົາຫຼໍ່ ທາຮອດສີຄຳກໍມີ ທາສີເງິນກໍມີ ຕັ້ງໂຄໂລຢູ່ໃນຫັ້ນເນາະ ເກເດຢູ່ຫັ້ນແຫຼະ ຢູ່ທາງກາງຫັ້ນແຫຼະ. ໂອ້ຍ ອາດຕະມາໄປເຫັນແມ່ນຜີສັງເດ ອັນນີ້ຫັ້ນນະ. ຊິເວົ້າໃຫ້ຟັງ ພໍໄດ້ຫົວສຸດທ້າຍ ໄປວັດໜຶ່ງແນວທາງພາກເໜືອ ມາ ໃຫຍ່ເດ້ ໃຫຍ່ກວ່າ ຮຽກວ່າສ່ຳອັນແຈກັນນັ້ນແຫຼະ ກວ້າ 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 ເຮັດຄື ເອົາໝອນສອງໜ່ວຍໄປຮອງຂ້າງມັນໄວ້ ປິ່ນຢູ່ຂ້າງຮ້ານພະຈັ່ງຊີ້ເດ້ ກາຍເທີເລີມາເນາະ ປາຍມັນນະ ປາຄໍໃຫຍ່ພຸ້ນນະ ແຕ້ມຍັນໃສ່ປາຍມັນພ້ອມ ໄປກາບພະ ໂອ້ຍ ແມ່ນອີ່ຫຍັງ ເອົາມາໄວ້ໃນນີ້ນະ ນະ. ເບິ່ງດູ ກໍເລີຍຖາມອັນເຈົ້າອາວາດເພິ່ນນັ້ນແຫຼະ ບໍ ຫຼວງພໍ່ ເອົາມາເຮັດອີ່ຫຍັງອັນນີ້ ຖາມເພິ່ນ. ໂອ້ຍ ຄົນມັນມັກຫຼາຍລາວວ່າ ກໍເລີຍມາໃຫ້ເຂົາໄຫວ້ຊະລາວວ່າ ເອົາມາຕັ້ງໄວ້ນີ້ເລີຍລາວວ່າ. ອາດຕະມາກໍເລີຍເວົ້າຫຍອກເພິ່ນ ທຳມະດານີ້ ປືນໃຫຍ່ມັນມີລູກເດ້ຫຼວງພໍ່ ຄັນແມ່ນມັນມີລູກນີ້ແຮງຂັງ ອາດຕະມາວ່າ ທຳມະດາມັນມີລູກສອງລູກ ອັນນະ ອັນນີ້ເສຍແຕ່ປືນບໍ່ມີລູກ ຄັນມັນມີລູກແຮງຊິຂັງ ອາດຕະມາ ອັນນະ ເວົ້າໄປຕາມນ້ຳ ພໍໄດ້ຫົວຫັ້ນແຫຼະນະ ນະ. ໂອ້ຍ ຍັງວ່າຈັ່ງນັ້ນແຫຼະ ຂະໜາດໃນວັດແທ້ໆ ໃດນະ ໃນຮ້ານພະແທ້ໆ ກໍຍັງເອົາມາໃສ່ ກໍລອງຄິດເບິ່ງດູແມ່ອອກ. ແລ້ວເຮົາມາເຫັນ ຈັກຊິວ່າແນວໃດ ກໍເລີຍມີແຕ່ຫົວເທົ່ານັ້ນແຫຼະບາດນີ້ ເລີຍເປັນຕາຫົວ ເທິງສັງເວດພ້ອມນະ. ເທິງເປັນຕາຢາກຫົວ ເທິງເປັນຕາສັງເວດ ເຫັນແລ້ວ ໂອ້ຍ ສາສະໜາເຮົາລະຍັງແນວນີ້ ກໍຍັງມາປົນມາເປເດ້ຫັ້ນນະ ກໍຍັງເອົາມາໃສ່ ເຫັນພະພິຄະເນດ ເຫັນອີ່ຫຍັງ ລາຫູ ເຫັນປີສັງ ເພິ່ນເອົາມາຕັ້ງນຳຮ້ານພະ ມາເຮັດໃສ່ໃຫ້ຄົນໄຫວ້ໃນວັດໃນວາ. ໂອ້ຍ ມັນຂອງຮິນດູແທ້ໆ ອັນນີ້ຫັ້ນນະ ພາດເອົາມາໃຫ້ຄົນຊາວພຸດເອົາມາໄຫວ້. ເຮົາຄິດເບິ່ງດູວ່າ ພວກຮິນດູນະ ເຂົາບໍ່ໄດ້ເອົາພະເຮົາໄປໄຫວ້ເດ້ ພະພຸດທະເຈົ້າກໍມີຄຸນອັນສູງສຸດ ເຂົາກໍຍັງບໍ່ໄດ້ເອົາໄປໄຫວ້ນະ. ບັດເຮົາເພາະວ່າຖືພະພຸດ ພະທຳ ພະສົງອັນສູງສຸດ ພາດຍັງໄປເອົາຮູບໄຫວ້ຂອງພວກເທບພະເຈົ້າຂອງຮິນດູມາໄຫວ້ນະ. ນີ້ເດ້ທາງໜ້ານີ້ ພະພິຄະເນດນະ ບໍ່ແມ່ນເພິ່ນເຮັດໃຫ້ໄຫວ້ເດ້ ເພິ່ນມາປັ້ນໃຫ້ຄົນເບິ່ງ ເຫັນບໍ່? ແຄ່ນັ້ນນະ ງົວຫົວເປັນຊ້າງເດ້ນະ ນັ້ນແຫຼະ. ເທບພະເຈົ້າຂອງພວກຮິນດູເຂົາໄດ໋ ຢູ່ເມືອງອິນເດຍບໍ່ໄດ້ອຶດ ບໍ່ໄດ້ອຶດອັນນີ້ນະ. ນັ້ນແຫຼະ ເຂົາເຮັດຫໍນ້ອຍໆໄວ້ ມຸງໄວ້ ເຮົາໄປເຫັນຫຼັງຂາວໆ ມຸງມີຍອດແຫຼມໆ ລາງເທື່ອເຂົ້າໄປກໍເຫັນພິຄະເນດຢູ່ຫັ້ນ ລາງເທື່ອກໍເຫັນຫະນຸມານ ພະພົມ ເຂົາເຮັດໄວ້ ເຮົາກໍໄປໄຫວ້ສັ່ນກະລິ່ງ ແຕ່ງເຕັງຕ້ອງ ແຕ່ງຕ້ອງແຕ່ງ ຂໍພອນ ຂອງພວກຮິນດູ ພວກພາມນະ. ນັ້ນແຫຼະ ເຮົາເປັນເມືອງພຸດແທ້ໆ ກໍເອົາມາຕັ້ງໃຫ້ຄົນໄຫວ້ ບາງບ່ອນເອົາຕັ້ງກັບຮ້ານພະພຸດທະຮູບເລີຍ ເອົາຮຽງກັນເລີຍຫັ້ນນະ ເຫັນບໍ່? ນີ້ ເບິ່ງໄປມັນກໍໜ້າສັງເວດນະ. ຈັ່ງຊັ້ນເຮົາຍິ່ງຄູ່ມື້ນີ້ ໂອ້ຍ ໂຄສະປະມານິກາ ເຂົາຫາກິນດ້ວຍການໂຄສະນາ ເວົ້າຢູ່ຫັ້ນ ປຸກປັ່ນຢູ່ຫັ້ນ ຈົນເຈົ້າເຊື່ອ. ພວກມີຄວາມເຊື່ອເປັນມູນຢູ່ແລ້ວ ບໍ່ໄດ້ໃຊ້ປັນຍາພິຈາລະນາກໍເຊື່ອແຫຼະ. ເຂົາກໍເຮັດພິທີໃຫ້ມັນຄືມັນຂັງຂຶ້ນ ແຮງຄືເຂົາບາດນີ້. ແຕ່ວ່າມີບ້າງມີຄາຍທຸກບ່ອນໃດ໋ ໄດ້ເສຍຄ່າບໍ່ໄດ້ ເອົາຂອງເຂົາ ຊິເອົາເງິນເຈົ້ານະ. ຍ່າງເຂົ້າປະຕູວັດ ຍ່າງເຂົ້າປະຕູບ້ານ ເຂົາກໍມີໂລດແຫຼະແນວອັນນີ້ ອັນນີ້ ອັນນີ້ ເທົ່ານັ້ນເທົ່ານີ້ ນັ້ນ. ມັນກາຍເປັນພານິດໄປໝົດແລ້ວນະ. ສະນັ້ນຕ້ອງລະວັງຫຼາຍໆເດີ ຄູ່ມື້ເດີເຮົາ. ແຕ່ຄັນເຮົາຄືເວົ້າມາແລ້ວ ຄັນເຮົາເຂົ້າເຖິງພະສັດທຳ ເຂົ້າເຖິງພະລັດຕະນະໄຕຢ່າງໝັ້ນຄົງແລ້ວ ເຮົາກໍບໍ່ຫວັ່ນໄຫວຄອນແຄນ. ເປັນຕາຍຮ້າຍດີແນວໃດກໍຢ່າ ທີ່ເພິ່ງອັນສູງສຸດຂອງຂ້າພະເຈົ້າຄືພະພຸດ ພະທຳ ພະສົງ ຈົບ. ໃຜຢາກດ່າ ໃຜຢາກຍ້ອງ ອັນໃດກໍຢ່າ ເຂົາຢາກວ່າໂງ່ກໍວ່າ ກໍຢ່າເຂົາເຈົ້າ ຂອງເຮົາບໍ່ໄດ້ໂງ່ ກິນເຂົ້າແຊບນອນຫຼັບຢູ່ ເຮັດວຽກງານໄດ້ຢູ່ ບໍ່ໄດ້ໂງ່. ໂອ້ຍ ເຂົາໄປເອົາຂອງດີທົ່ວບ້ານທົ່ວເມືອງ ເປັນຫຍັງບໍ່ໄປ ອີໂງ່ບັກໂງ່ມຶງ ມັນບໍ່ໄດ້ໂງ່. ເຮັດຫຍັງກໍເຮັດໄດ້ຢູ່ ບໍ່ໄດ້ໂງ່. ໄປລາໄປການກໍໄປຢູ່ ບໍ່ໄດ້ໂງ່ນະ. ຟັງເທດຟັງທຳແຮ່ງເຂົ້າໃຈ ແຮ່ງຊາບຊຶ້ງເລິກເຊິ່ງໃນທຳ ບໍ່ໄດ້ໂງ່. ຕົວເອງໂງ່ບໍ່ຮູ້ເມື່ອນະ ມາວ່າໝູ່ໂງ່ອີກ ກໍຢ່ານະ ເຮົາບໍ່ໄດ້ໂງ່. ບໍ່ຕ້ອງໄປດ່າ ບໍ່ຕ້ອງໄປຖຽງເຂົາ. ຄັນພໍແນະນຳໄດ້ກໍແນະນຳ ເຂົາບໍ່ຟັງ ເຂົາຮ້າຍແລ້ວກໍຢ່າ ເຂົາຍັງຫຼົງຢູ່ຫັ້ນນະ. ກໍມີແຕ່ວ່າ ໂອ້ ອີ່ຕົນເດ້ ອີ່ຕົນເດ້ ນຳຫຼັງໄປນະ. ໂອ້ຍ ຖືກເຂົາຫຼອກອີກແລ້ວເນາະ ເທົ່ານັ້ນແຫຼະ ກາງໂກນຳກົ້ນນັ້ນແຫຼະນະ ແບບນັ້ນ. ຊິໄປຮອດ ຊິໄປສຸດຢູ່ຫວ່າງໃດເດ້ ຊິໄປຫາເຈົ້າໃດອີກເນາະ ຫັ້ນນະ. ເບິດບ່ອນນີ້ຊິໄປໃສອີກເນາະ ຫັ້ນນະ. ເໝືອນເຮົາຫຼຽວໄປໄກໆ ຫຼຽວເບິ່ງ ໂອ້ຍ ຊິໄປ ຈັກຍັງຫຼົງແທ້ເນາະ ເຂົາຊິຊວນໄປໃສອີກເດ້ ໃນເວລານັ້ນແຫຼະ. ຈັກລາວຊິໄປຈົບຢູ່ຕອນໃດ ເຖິງບ່ອນໃດຊິຮູ້ເມື່ອເນາະ ຊິໄປຊວນລາວ ຊິໄປບອກໃດເດ້ ເທົ່ານັ້ນແຫຼະ. ຄັນເຮົາບອກບໍ່ໄດ້ກໍໄດ້ສົງສານນະ. ເອີ້ນວ່າຄວາມຄິດແບບນີ້ບໍ່ເປັນ ເອີ້ນວ່າກະລຸນາເນາະ. ໃນພົມມະວິຫານເປັນກະລຸນາເດ້ ຄິດສົງສານເມື່ອຜູ້ອື່ນຍັງທຸກ ເມື່ອຜູ້ອື່ນຍັງຫຼົງນະ ສົງສານ ເປັນກະລຸນາ ເປັນພົມມະວິຫານເດີ. ຄັນເປັນຕາຊັງບໍ່ແມ່ນ ບໍ່ຖືກ ເປັນໂທສະ ບໍ່ຖືກເນາະ. ຄັນກະລຸນາແລ້ວ ໂອ້ ອີ່ຕົນຊາດເດ້ ແບບນີ້. ຄັນເວົ້າລາວກໍບໍ່ຟັງ ຈັກເຮົາ ຈັກຊິໄປບອກລາວຈັ່ງໃດ ໄດ້ແຕ່ອີ່ຕົນນັ້ນແຫຼະ ແຜ່ເມດຕາໃຫ້ລາວ. ຄັນລາວພໍມີກຸສົນລະຈິດ ລາວອາດຈະຮູ້ເມື່ອມື້ໃດມື້ໜຶ່ງ ລາວໄດ້ຍິນໄດ້ຟັງ ຫາໂອກາດ ຄັນເປັນເພື່ອນເປັນມິດເປັນຍາດພີ່ນ້ອງ ກະແລ້ວແຕ່ໂອກາດ ຖ້າວ່າມັນມີອິນຊີ ຫຼືວ່າມັນໄດ້ຍິນໄດ້ຟັງ ຖ້າວ່າມີບຸນບາລະມີ ມັນອາດຈະຕື່ນຂຶ້ນກໍໄດ້ນະ ແບບນັ້ນ. ແຕ່ຄັນເຫຼືອວິໄສເຮົາ ເຮົາກະ ໂອ້ຍ ມີແຕ່ສົງສານ ກໍປ່ອຍໄປຕາມເຫດຕາມປັດໄຈຫັ້ນແຫຼະເນາະ ຕາມບຸນຕາມກຳຂອງມັນນັ້ນແຫຼະ. ເຮົາຊ່ອຍບໍ່ໄດ້ເດ້ນະ ກໍອຸເບກຂາເທົ່ານັ້ນແຫຼະ ບາດຕໍ່ໄປມັນກໍໄປຫັ້ນເດ້. ຄັນເຂົາຍິນດີ ເຂົາເຮັດດີ ດີມາແລ້ວກໍມຸຕິຕາ ຍິນດີໃນເມື່ອເຂົາເຮັດດີໄດ້ດີ. ຄັນວ່າມັນບໍ່ໄດ້ດັ່ງ ບອກບໍ່ໄດ້ ວ່າບໍ່ຟັງ ຊວນບໍ່ໄດ້ ບໍ່ປ່ຽນບໍ່ແປງ ກໍອຸເບກຂາແລ້ວເຮົາ ບາດນີ້ມັນກໍໄປຫັ້ນ. ຄວາມປາດຖະໜາດີນີ້ ບໍ່ອິດສາ ບໍ່ບຽດບຽນ ບໍ່ອາຄາດຈອງເວນ ອັນນັ້ນເມດຕາ. ຄວາມປາດຖະໜາດີຢາກຊ່ອຍເຂົາໃຫ້ພົ້ນຈາກຄວາມຊົ່ວ ຄວາມທຸກ ຄວາມຫຼົງ ອັນນັ້ນກະລຸນາ. ເມື່ອເຂົາໄດ້ດີ ເມື່ອເຂົາທຳຖືກທຳດີແລ້ວ ຍິນດີດ້ວຍ ອັນນີ້ມຸທິຕາ. ບາດນີ້ຄັນຄວາມວາງໃຈເປັນກາງ ບໍ່ຍິນດີຍິນຮ້າຍ ໃນເມື່ອເຂົາໄດ້ດີ ໃນເມື່ອເຂົາບໍ່ດີກໍບໍ່ໂກດບໍ່ຮ້າຍ ຮູ້ຈັກປ່ອຍວາງ ບໍ່ຍຶດໝັ້ນຖືໝັ້ນ ອັນນີ້ກໍເປັນອຸເບກຂາ ແນວນັ້ນ ແນວນັ້ນ. ນີ້ເຮົາກໍຕ້ອງເປັນຈັ່ງຊັ້ນແດ່. ມັນເຫັນບໍ່? ເວົ້າໄປເວົ້າໄປ ມັນໂຍງໃສ່ກັນເບິດ ແມ່ນທຳມະນີ້ ມັນມ່ວນແທ້ໃດ ມັນສອດຮັບກັນເບິດ. ນີ້ ມອງໄປແງ່ໃດກໍໄດ້ຫັ້ນນະ ໂຍງໃສ່ກັນໄດ້ໝົດ. ທຳມະບໍ່ຂັດແຍ່ງກັນ ໜ້າອັດສະຈັນ. ພະທຳພະສາສະດາໜ້າອັດສະຈັນ ບໍ່ຂັດແຍ່ງກັນ. ຊິມອງເຂົ້າໄປເຖິງພົມມະວິຫານກໍໄດ້ນະ ມັນມານຳກັນເບິດວ່າຊັ້ນຊະ. ເມື່ອມີທຳມັນຫາກພ່ວງເຂົ້າຫາກັນນະ ມັນມານຳກັນນະ. ເຮົາກໍກວດໄດ້ວ່າເຮົາມີຫຼືບໍ່ ຄົນອື່ນມີຫຼືບໍ່ ກໍກວດໄດ້. ມັນຢູ່ນຳກັນຫັ້ນເອງນະ. ເດ້ ແຕ່ຄັນເຮົາບໍ່ມີຫຼັກນີ້ ອັນນີ້ຍາກລະ. ເອີ້ນວ່າຫຼັກປະລິຍັດເຮົາບໍ່ໄດ້ເສຍເລີຍ ຫຼັກຄຳສອນພະພຸດທະເຈົ້າ ບໍ່ໄດ້ຍິນ ບໍ່ໄດ້ຟັງ ບໍ່ໄດ້ຊົງຈຳ ບໍ່ໄດ້ທ່ອງໃຈຂຶ້ນໜ້າ ຍັງທ່ອງປາກຂຶ້ນໃຈ ບໍ່ໄດ້ພິຈາລະນາໃຫ້ເຫັນແຈ້ງດ້ວຍທິດຖິ ອັນນີ້ຍາກເນາະ. ແຕ່ເບື້ອງຕົ້ນຕ້ອງໄດ້ຍິນໄດ້ຟັງ ແລ້ວກໍຕ້ອງຊົງຈຳດ້ວຍ ຫົວຂໍ້ທຳເດ້ ມັນຈັ່ງຊິເອົາມາພິຈາລະນາໄດ້. ຄັນເຮົາບໍ່ຈື່ ແລ້ວຊິເອົາຫຍັງມາພິຈາລະນາ? ແມ່ນບໍ່? ຄືເພິ່ນເວົ້າເລື່ອງຂັນຫ້າ ຄັນຄົນຈື່ຂັນຫ້າ ພໍຍົກຂຶ້ນມາເທົ່ານີ້ ຜູ້ຈື່ຫຼັກໄດ້ ລາວຂຶ້ນໄປກ່ອນແຫຼະ. ມື້ນີ້ຍາທ່ານເພິ່ນຊິເວົ້າເລື່ອງຮູບ ເວທະນາ ສັນຍາ ສັງຂານ ວິນຍານ ແຕ່ຄັນບໍ່ຈື່ຈັກດີ້ເລີຍຊະ ຄັນລາວຈື່ແຕ່ຂັນຫ້າເກົ່າ ລາວກໍວ່າ ມື້ນີ້ຍາທ່ານຊິເວົ້າເລື່ອງທຽນກັບດອກໄມ້ ກໍຍັງໄຄຢູ່ເດ້ ຍັງຈື່ຂັນຫ້າອັນນັ້ນຢູ່ ຍັງມີຂັນຫ້າເກົ່າຢູ່. ມື້ນີ້ຍາທ່ານຊິເວົ້າເລື່ອງດອກໄມ້ຫ້າຄູ່ ທຽນຫ້າຄູ່ ທຽນຫ້າຄູ່ກໍຍັງບໍ່ຈື່ ແຫ້ງແລ້ວບາດນີ້ ຈັກແມ່ນຫຍັງຂັນຫ້າ ມິດເລີຍບາດນີ້ນະ. ນີ້ ນີ້ວ່າຫຼັກພະພຸດທະເຈົ້າວ່າປະລິຍັດຕ້ອງມາກ່ອນ ຫຼັກທິດສະດີທີ່ເພິ່ນສອນ ທິດສະດີປະລິຍັດຂອງພະພຸດທະເຈົ້ານະ ຢ່າໄປເວົ້າວ່າບໍ່ດີ ຫຼືວ່າຮຽນບໍ່ດີ ຮຽນຫຼາຍບໍ່ດີ ຢ່າໄປຕຳໜິນະ. ຄັນຄຳສອນພະພຸດທະເຈົ້າເອົາເລີຍນະ. ຕໍ່ມາກໍນຳມາປະຕິບັດ ສຸດທ້າຍກໍໄດ້ຮັບຜົນຈາກການປະຕິບັດ ເອີ້ນວ່າປະຕິເວດຫັ້ນເດ້. ແຕ່ປະລິຍັດຂຶ້ນກ່ອນໃດ໋ ປະລິຍັດ ປະຕິບັດ ປະຕິເວດນະ. ແຕ່ວ່າຄິດໄປຫາຫຍັງ ມັນລັດໄປຫາກັນເບິດນະ ຍັງວ່າມັນມ່ວນນະ ທຳມະພະພຸດທະເຈົ້ານະ. ແຕ່ວ່າອາດຕະມາລະອ່ານພະໄຕປິດົກ ອ່ານຫົວຂໍ້ທຳເພິ່ນ ໂອ້ຍ ລະເອົາມາໂຍງໃຍໃສ່ກັນ ຈັ່ງມັນມ່ວນນະ ບໍ່ເປີດບໍ່ເບື່ອນະ. ບັດນີ້ຄຳສອນອື່ນໆທີ່ມາອ່ານແລ້ວ ທີ່ບໍ່ມີຫຼັກຄຳສອນພະພຸດທະເຈົ້ານີ້ ຊິເກັ່ງຂຽນປຣັດຊະຍາຫົວໜາປານໃດກໍຖິ້ມເປະໂລດຄູ່ມື້ນີ້. ອ່ານໄປອ່ານໄປ ອູ້ຍ ມີແຕ່ເວົ້າເລື່ອງປັ່ນອ່ານນິຍາຍເຊົານະ. ຄືມັນຫາເອົາຫຼັກປະຕິບັດໄດ້ຍາກ. ມັນບໍ່ລັອກຄືພະພຸດທະເຈົ້າ. ພະພຸດທະເຈົ້າໜຶ່ງໂລດ ສອງ ສາມ ສີ່ ໄປໂລດ. ຫຍໍ້ສຸດກໍພໍດີ ຍາວສຸດກໍຢູ່ໃນຫັ້ນ. ອັນນີ້ເຮົາລາງເທື່ອອ່ານບັກຫຼາຍໆໄປ ຈັກບ່ອນໃດຊິເອົານະ. ຫາບ່ອນເອົາທີ່ເປັນຫຼັກປະຕິບັດໄດ້ຍາກ. ມັນບໍ່ລົງຕົວຄືພະພຸດທະເຈົ້າສອນ. ພະພຸດທະເຈົ້າວ່າທຳໜຶ່ງຂໍ້ກໍໜຶ່ງໂລດ ເປັນເອກໂລດ. ຕົວຢ່າງຄວາມບໍ່ປະໝາດນີ້ ເປັນຍອດທຳ, ຄວາມອົດທົນນີ້ເປັນຍອດທຳ, ຄວາມມີມິດດີນີ້ ອັນນີ້ທຳຂໍ້ດຽວນະ. ແມ່ນນະ. ຄັນສອງຂໍ້ກໍຕົວຢ່າງ ຫິລິ ຄວາມລະອາຍແກ່ໃຈ, ໂອດຕັບປະ ຄວາມເກງກົວຕໍ່ບາບ, ຢາກເຮັດໃຫ້ງາມກໍຂັນຕິ ຄວາມອົດທົນ, ສົດລະຈາກ ຄວາມສະຫງົບສະຫງ່ຽມ, ກິລິຍາມາລະຍາດ. ຄັນໄປເຮັດອັນນີ້ງາມ, ເຖິງກາຍບໍ່ງາມປານໃດກໍຕາມ, ແຕ່ຄັນມີຄວາມອົດທົນ, ມີຄວາມຍິ້ມແຍ້ມແຈ່ມໃສ, ຄົນຜູ້ນັ້ນໜ້າຮັກງົດງາມ. ມັນພໍດີປັບໂລດຫັ້ນນະ. ແຕ່ວ່າອັນນີ້ຄືຫົວຂໍ້ ຖ້າຄັນວ່າສາມຂໍ້ກໍແມ່ນຫຍັງ? ຄວາມບໍ່ໂລບ, ຄວາມບໍ່ໂກດ, ຄວາມບໍ່ຫຼົງ. ອັນນີ້ເປັນຮາກເຫງົ້າຂອງກຸສົນທຳ. ຄັນຮາກເຫງົ້າຂອງບາບກໍຄວາມໂລບ, ຄວາມໂກດ, ຄວາມຫຼົງ. ນີ້ຮາກເຫງົ້າໃຫຍ່ມັນ ພໍດີປັບ. ໄປຫາເຍືອງເບິ່ງ ເອົ້າ ແມ່ນຫຍັງຊິໄປທໍ່ອັນນີ້? ຮາກເຫງົ້າຂອງບາບ ຂອງຄວາມຊົ່ວທັງປວງ ມັນເກີດຈາກ ໜຶ່ງ ຄວາມໂລບ, ສອງ ຄວາມໂກດ ຄວາມຮ້າຍ, ສາມ ຄວາມຫຼົງ ຄວາມບໍ່ຮູ້ແຈ້ງ ບໍ່ຈັກຜິດຈັກຖືກ ໂງ່ງ່າວກໍວ່າໄດ້. ມັນກໍເຮັດທົ່ວທີບແລ້ວ ບໍ່ຈັກພິສັງ, ຜິດສິນທຳກໍບໍ່ຈັກມັນຜິດ, ຜິດກົດໝາຍກໍບໍ່ຈັກ, ເຮັດຫານໄປເລີຍ. ນັ້ນ ເຫັນບໍ່? ໃຜເວົ້າເຫດຜົນບໍ່ຟັງ. ເອົ້າ ມັນໂງ່ເດ້ ມັນຊິຮູ້ຈັກຫຍັງ? ເຫັນບໍ່? ຄືສັດນະ ໄປໃກ້ຫຼາຍໝາມັນຂົບຫົວເດ້ ມັນບໍ່ຈັກ ມັນເວົ້າ ມຶງຢ່າມາໃກ້ກູໝາ ເສືອ ຫ້ວຍ ເຈົ້າປົບບໍ່ທັນ ມັນເອົາເຈົ້າຕາຍ. ອັນນັ້ນ ສັດນີ້ ນັ້ນນະ ມັນບໍ່ມີປັນຍາເດ້ ນີ້ນະ. ຄົນກໍຄືກັນນະ. ຫັນບໍ່? ອັນນັ້ນແຫຼະວ່າໂມຫະ ເຫັນບໍ່? ມັນພໍດີໂລດນະ ເໝືອນຫຼັກສອງອັນ ເໝືອນຄຽງສາມຂາ ກ້ອນເສົາສາມກ້ອນ ຕັ້ງໝໍ້ພໍດີປັບ ເໝືອນເຮືອນສີ່ເສົາ ທຳມະສີ່ຂໍ້ພໍດີປັບ ອຸປະມາເອົາຈັ່ງຊັ້ນແຫຼະ. ຄືທີ່ເພິ່ນຕັດແລ້ວ ມັນບໍ່ຂາດບໍ່ເກີນ. ຄັນວ່າຫຍໍ້ກໍພໍດີ ວ່າຂະຫຍາຍກໍພໍດີ ເຮົາຊິໄປເພີ່ມຂອງເພິ່ນບໍ່ໄດ້ ເຮົາຊິໄປຕັດຂອງເພິ່ນອອກກໍບໍ່ໄດ້ ມັນພໍດີປັບໂລດ ແມ່ນບໍ່? ນະ ອັນນີ້ໜ້າອັດສະຈັນອີ່ຫຼີເດ້ນະ. ຄືໜ້າທີ່ຜົວເມຍນີ້ ຕົວຢ່າງ ເມຍປະຕິບັດຕໍ່ຜົວຫ້າຢ່າງກໍພໍດີໂລດ. ໜຶ່ງ ຫຍັງ? ຈັດການງານດີ ເມຍໃດ ໜ້າທີ່ເມຍໃດ. ສອງ ສົງເຄາະຍາດຂ້າງຜົວດີ. ສາມ ບໍ່ນອກໃຈຜົວ. ສີ່ ຮັກສາຊັບທີ່ຜົວຫາມາໄດ້ ບໍ່ໃຫ້ເສຍຫາຍ. ຫ້າ ດຸໝັ່ນບໍ່ກຽດຄ້ານໃນວຽກງານທັງປວງ. ໝາຍເຖິງວ່າເອົາໃຈຜົວຫັ້ນແຫຼະນະ. ບາດນີ້ ຜົວປະຕິບັດຕໍ່ເມຍກໍມີຫ້າຢ່າງ. ໜຶ່ງ ຍົກຍ້ອງນັບຖືວ່າເປັນເມຍ. ສອງ ບໍ່ດູໝິ່ນດູແຄນເມຍ. ສາມ ບໍ່ນອກໃຈເມຍ. ສີ່ ມອບຄວາມເປັນໃຫຍ່ໃນຄອບຄົວໃຫ້. ຫ້າ ຫາເຄື່ອງແຕ່ງກາຍໃຫ້ ພໍດີປັບເລີຍ. ໄປຫາມາເສີມເບິ່ງ ຂອງເພິ່ນສອນນະ ພໍດີແລ້ວກໍຖືກລົດນະ. ອັນນັ້ນແຫຼະ ມັນສັ້ນສຸດກໍຖືກພໍດີ. ເຮົາໄປຂະຫຍາຍຄວາມກໍເວົ້າເບິດມື້ກໍຢູ່ໃນນີ້ ຢູ່ໃນຫຼັກຂອງເພິ່ນນີ້ເບິດ. ຜູ້ໃດເປັນນັກຂຽນ ນັກ ອັນນ່າ ອຸປະມາອຸປະໄມນີ້ ເອົາມາຂຽນໄດ້ເລີຍ. ຕັ້ງຫົວຂໍ້ຂໍ້ໜຶ່ງ ນັກບັນຍາຍເກັ່ງໆ ນັກຂຽນກໍລົງໃນຂອງເພິ່ນເບິດ. ຊິອຸປະມາອຸປະໄມ ຊິໄປເລົ່າເລື່ອງເລົ່າລາວມາປະກອບ ກໍລົງໃນຫົວຂໍ້ຂອງເພິ່ນເບິດ. ມັນພໍດີ. ນັ້ນແຫຼະເອີ້ນວ່າອະລິຍະສັດຈະທຳ ຄວາມຈິງອັນປະເສີດ ທີ່ບໍ່ສາມາດປ່ຽນແປງ, ຕັດອອກ ຫຼື ເພີ່ມເຂົ້າໄດ້. ວິໄນນີ້ແກ້ໄດ້ເດ້. ປ່ຽນໄດ້ຕາມຍຸກຕາມສະໄໝ. ພະພຸດທະເຈົ້າກໍຍັງຊົງວ່າ ອັນໃດວິໄນເລັກໆນ້ອຍໆ ຈະເລີກຈະຖອນກໍໄດ້ ເພິ່ນກໍເປີດທາງໄວ້ຢູ່ ເພາະມັນບໍ່ຖືກກັບຍຸກກັບສະໄໝ. ແຕ່ທຳນີ້ປ່ຽນບໍ່ໄດ້ ເປັນອະລິຍະສັດ ເປັນຄວາມຈິງອັນປະເສີດທີ່ປ່ຽນບໍ່ໄດ້. ມັນພໍດີແລ້ວນະ ບໍ່ຫຼຸດບໍ່ເກີນ. ນີ້ ຈັ່ງຊັ້ນມີແຕ່ເຮົາສຶກສາແລ້ວນຳມາປະຕິບັດ. ສ່ວນຈະປະຕິບັດໄດ້ຫຼືບໍ່ນີ້ ອັນນັ້ນກໍແລ້ວແຕ່ບຸກຄົນ. ເພິ່ນຈຶ່ງວ່າປະຕິບັດທຳສົມຄວນແກ່ທຳເນາະ ທີ່ຜູ້ຈະສຶກສາ ຫຼື ເຂົ້າເຖິງໄດ້ໃນນັ້ນ. ແຕ່ວ່າບໍ່ແມ່ນໄປຕັດເອົາທຳຂອງເພິ່ນອອກ ຫຼື ໄປດັດເອົາທຳເພິ່ນມາໃສ່ໂຕເອງ. ແຕ່ວ່າຕ້ອງນ້ອມຕົນເຂົ້າຫາທຳ, ນ້ອມທຳມາໃສ່ຕົນ, ແຕ່ບໍ່ແມ່ນໄປແກ້ທຳເພິ່ນໃຫ້ປ່ຽນແປງ, ແປຜິດ, ຕີຄວາມໝາຍບໍ່ຖືກ, ຢາກໃຫ້ມັນຖືກໃຈເຈົ້າຂອງ. ອັນນັ້ນອັນຕະລາຍ, ເຮັດໃຫ້ທຳເສື່ອມ, ເສື່ອມເສຍເພາະຕົວເອງໄປແກ້, ໄປປ່ຽນແປງຄວາມໝາຍ, ໄປແປຜິດ. ອັນນັ້ນເປັນທຳປະຕິຮູບນະ. ນັ້ນ ຈັ່ງຊັ້ນເພິ່ນຈັ່ງວ່າ ບາງເທື່ອເພິ່ນກໍແປບໍ່ໄດ້ ເພິ່ນກໍບໍ່ແປ ຄົງສັບໄວ້ ເພາະຢ້ານແປຜິດ. ເມື່ອແປຜິດ ຜູ້ອື່ນຊິມາແປຕາມຫຼັງຜິດໄປດ້ວຍ ເຂົ້າໃຈຄວາມໝາຍ. ອັນນັ້ນມັນເລິກເຊິ່ງທຳນະ ນະ. ເຫັນບໍ່ ເລື່ອງ ຊານສະມາບັດນີ້ ເພິ່ນບໍ່ແປເລີຍນະ. ປະຖົມມະຊານປະກອບດ້ວຍອົງຫ້າ ວິຕົກ ວິຈານ ປີຕິ ສຸກ ເອກະຄະຕາ ປະກອບດ້ວຍຫ້າ. ເປັນຫຍັງເພິ່ນຍັງບໍ່ແປອັນນີ້ນະ? ມັນແປຍາກ ມັນພາສາຈິດ. ຈັກຊິອະທິບາຍແນວໃດ? ວິຕົກຈັ່ງໃດ? ວິຈານແມ່ນຫຍັງ? ປີຕິ ມັນເປັນຮູບແນວໃດ? ຍົກມາໃຫ້ເບິ່ງບໍ່ເປັນ ກໍເລີຍເອົາຄົງສັບໄວ້ນະ. ນີ້ ອັນນີ້ ມັນຍົກມາໃຫ້ເບິ່ງບໍ່ເປັນວ່າປີຕິເປັນແຂ້ງເປັນຂາເປັນໜ້າເປັນຕາໃດ ມັນຍົກມາບໍ່ໄດ້ ເພິ່ນກໍເລີຍຄົງໄວ້. ຈັ່ງຊັ້ນ ສຶກສາເອົາຕາມຫຼັກແລ້ວປະຕິບັດເອງ ຈຶ່ງຮູ້ໄດ້ສະເພາະຕົນ. ເມື່ອເຂົ້າເຖິງແລ້ວ ໂອ້ ມັນຊິໂອ້ອອກມາເອງ ຈັ່ງໝົດຄວາມສົງໄສຫັ້ນນະ. ນີ້ນະ ເພິ່ນກໍເລີຍບໍ່ແປ ແປມັນຍາກ ມັນບໍ່ເຫັນເປັນຮູບເປັນຮ່າງເດ້ ມັນເປັນພາສາຈິດ ນັ້ນ ເພິ່ນກໍເລີຍຍັງຄົງສັບໄວ້ ໄປເວົ້າເລື່ອງເນວະສັນຍາ ສັນຍາຍະຕະນະ ໂອ້ ແຮງລະອຽດ ຊານຂັ້ນສູງນະ. ຈັ່ງຊັ້ນເພິ່ນກໍຍັງຄົງສັບນັ້ນໄວ້ໝົດຄືເກົ່າ. ອ້າວ ສົມຄວນແກ່ເວລາ ຂໍຍຸຕິພຽງເທົ່ານີ້. ໃນທ້າຍທີ່ສຸດນີ້ ອາດຕະມາພາບຂໍນ້ອມນຶກເອົາຄຸນພະພັນ ຄຸນພະທຳພະສົງ ແລະ ບຸນກຸສົນໃດທີ່ເຮົາສັ່ງສົມອົບຮົມໄວ້ ຈົ່ງມາເປັນພະລະວັດປັດໄຈ ໃຫ້ເຮົາທ່ານທັງຫຼາຍຈົ່ງຈະເລີນງອກງາມໄພບູນໃນຊີວິດຂອງຕົນຂອງຕົນ ຈະເລີນໃນອະລິຍະຍານະທຳຂອງພະສາສະດາ ຈົ່ງຍິ່ງໆຂຶ້ນໄປ ຈົນຕາບເທົ່າເຖິງຄວາມພົ້ນທຸກ ທຳໃຫ້ແຈ້ງຊຶ່ງພະນິບພານເທີ້ນ. ສາ